ສະບາຍດີທຸກທ່ານ ສະບາຍດີທ່ານນາງມິຣຽມ ສະບາຍດີຕອນເຊົ້າຕອນແລງທຸກທ່ານເນາະ ແລ້ວກໍຂໍຍິນດີຕ້ອນຮັບທີ່ເຂົ້າຮ່ວມການປະຊຸມຂອງພວກເຮົາ. ຂ້າພະເຈົ້າຊື່ ມູຊູລີ ດູເບ ຂ້າພະເຈົ້າເປັນທີ່ປຶກສາທາງດ້ານໂພຊະນາການຂອງ Hunger UK ແລ້ວກະຈະມາເປັນຜູ້ດຳເນີນລາຍການຂອງເວັບບິນາຂອງພວກເຮົາໃນມື້ນີ້ ແລ້ວກະພວກເຮົາກະຈະມາໂຟກັສໃນສາມປະເທດເນາະ ກ່ຽວກັບ Implement Guideline ກະຈະເປັນເວັບບິນາໃນມື້ນີ້ ກະຈະເປັນໂປຣເຈັກໃນເຈັດປະເທດດ້ວຍກັນ. ການປະຊຸມທາງເວັບບິນາເທື່ອນີ້ກະພວກເຮົາໄດ້ດຳເນີນການສະເໜີໂດຍ Global Nutrition Cluster ແລ້ວກະໄດ້ທຳງານຮ່ວມກັນກັບ Illinois Cook Foundation ແລະ ໃນປະເທດລາວ ພວກເຮົາກະໄດ້ມີຜູ້ເຂົ້າຮ່ວມຈາກປະເທດລາວ, ຈາກແທນຊາເນຍ ແລ້ວກະອີກຫຼາຍໆປະເທດ ແລະ ຕອນນີ້ພວກເຮົາກະຕື່ນເຕັ້ນທີ່ຈະໄດ້ມາເຂົ້າຮ່ວມກອງປະຊຸມ ແລ້ວກະແລກປ່ຽນຄວາມຄິດເຫັນກັນ ແລ້ວກະການຮ່ວມມືໃໝ່ໆສຳລັບອະນາຄົດ. ແຕ່ກ່ອນທີ່ພວກເຮົາຈະເລີ່ມເນາະ ກະຢາກຈະແຈ້ງກ່ຽວກັບລາຍລະອຽດການປະຊຸມກ່ອນ. ການປະຊຸມໃນມື້ນີ້ ພວກເຮົາກະມີການບັນທຶກສຽງໄວ້ ແລ້ວກະສາມາດທີ່ຈະເອົາອັດສຽງໄວ້ສຳລັບຜູ້ທີ່ບໍ່ສາມາດທີ່ຈະເຂົ້າຟັງການປະຊຸມໃນມື້ນີ້ໄດ້ ແລະ ພວກເຮົາມີການແປເປັນພາສາຝຣັ່ງ ແລະ ພາສາລາວ ແລະ ທ່ານສາມາດທີ່ຈະເລືອກຟັງພາສາລາວໄດ້. ແລະ ທາງລຸ່ມຂອງຈໍກະຈະມີປຸ່ມທີ່ທ່ານສາມາດເລືອກພາສາທີ່ທ່ານຕ້ອງການຈະຟັງໄດ້ ແລ້ວກະຢ່າລືມເນາະ ໃຫ້ປິດໄມໂຄຣໂຟນນຳ ກະບໍ່ຢາກໃຫ້ມີສຽງລົບກວນ ກະຂໍໃຫ້ທ່ານປິດໄມໂຄຣໂຟນ ແລະ ຖ້າທ່ານມີຄຳຖາມສຳລັບຜູ້ປາໄສ ຫຼືວ່າສະປີກຂອງພວກເຮົາ ສະປີກເກີຂອງພວກເຮົາໃນມື້ນີ້ ກະສາມາດທີ່ຈະສອບຖາມໄດ້ໃນທ້າຍລາຍການ. ພວກເຮົາກໍຈະເປີດໂອກາດໃຫ້ທ່ານຖາມຄຳຖາມໄດ້ ແລະ ກ່ອນທີ່ຂ້າພະເຈົ້າຈະນຳສະເໜີຄະນະຜູ້ທີ່ຈະນຳສະເໜີໃນກອງປະຊຸມນີ້ ຂ້າພະເຈົ້າກໍຂໍຍິນດີຕ້ອນຮັບທ່ານນາງເອເລນ ຊຶ່ງເປັນຜູ້ຕາງໜ້າຂອງ Illinois Cook Foundation ແລ້ວກະເປັນຜູ້ສະໜັບສະໜູນເງິນທຶນໃຫ້ກັບພວກເຮົາ ແລ້ວກະທ່ານເອເລນກໍຈະເປັນຄົນເປີດກອງປະຊຸມ. ສະບາຍດີ ທ່ານໄດ້ຍິນຂ້າພະເຈົ້າບໍ່? ໄດ້ຍິນ. ກໍຂໍຂອບໃຈ ຂອບໃຈຫຼາຍໆ. ຂ້າພະເຈົ້າຊື່ເອລິນ ຢາໂຄເວັນໂກ. ຂ້າພະເຈົ້າກໍໄດ້ເປັນ Director ເປັນ Associate Director ຂອງ Research Policy ໃຫ້ກັບ Illinois Cook Foundation ເນາະ. ແລ້ວກະຕອນນີ້ໄກລາຍຂອງ WHO ຂອງປີ 23 ນີ້ ພວກເຮົາກະໄດ້ເວົ້າເຖິງເລື່ອງກ່ຽວກັບພະຍາດທີ່ເອີ້ນວ່າ Edema ຂອງເດັກນ້ອຍທີ່ອາຍຸຕ່ຳກວ່າ 5 ປີ. ຕອນນີ້ກະໄດ້ເປັນບັນຫາຂອງຊາວໂລກຂອງພວກເຮົາ ແລະ ຕອນພວກເຮົາກໍຕ້ອງຫາວິທີໃນການທີ່ຈະມາປິ່ນປົວສຳລັບເດັກນ້ອຍທີ່ຍັງມີບັນຫາໂຕນີ້ຢູ່ ແລະ ໂດຍສະເພາະເດັກນ້ອຍທີ່ມີອາຍຸຕ່ຳກວ່າ 6 ເດືອນ ແລະ ໂອກາດໃນການທີ່ຈະເຮັດເປັນໄປຕາມໄກລາຍນີ້ ພວກເຮົາຈະເຮັດແນວໃດທີ່ຈະເຮັດໄກລາຍໃຫ້ເຂົ້າກັບປະເທດຂອງເຈົ້າຂອງໄດ້ ຫຼືວ່າຈະຕ້ອງໄປອັບເດດ National Guideline ຫຼືວ່າໄກລາຍຂອງປະເທດຕົວເອງ. ດັ່ງນັ້ນ ພວກເຮົາຈະຕ້ອງຮຽນຮູ້ເລື່ອງກ່ຽວກັບການນຳໄປປັບໃຊ້ ແລະ ມື້ນີ້ພວກເຮົາກະຢາກຈະເວົ້າເຖິງການໄປປັບໃຊ້ໃນປະເທດແທນຊາເນຍ ຊຶ່ງຢູ່ ແລ້ວກະປະເທດ Central Africa ເນາະ ແລ້ວກະປະເທດລາວ ແລະ ແຕ່ລະປະເທດກະຈະເວົ້າເຖິງວ່າປະເທດນັ້ນ ແຕ່ລະປະເທດນັ້ນເອົາໄປອັບເດດໄດ້ຈັ່ງໃດ ຫຼືວ່າເຮັດແນວໃດເລື່ອງກ່ຽວກັບອັບເດດໄກລາຍໂຕນີ້ ແລ້ວກະເຮັດເປັນໄປຕາມຄວາມຕ້ອງການຂອງປະເທດຂອງຕົວເອງ. ແລ້ວຂ້າພະເຈົ້າກໍຢາກຈະເວົ້າເຖິງເລື່ອງບັນຫາໂຕໜຶ່ງ ກໍຄືອັບເດດຂອງໄກລາຍໂຕນີ້ ການທີ່ຈະນຳໄປດັບໄສ້ນັ້ນ ກະຈະບໍ່ສາມາດເກີດຂຶ້ນໄດ້. ດັ່ງນັ້ນ ພວກເຮົາກຳລັງມີການຜະເຊີນທາງດ້ານບັນຫາ ທາງດ້ານໂປຣແກຣມດ້ານໂພຊະນາການ. ດັ່ງນັ້ນ ຂ້າພະເຈົ້າກໍຢາກຈະຟັງຄວາມຄິດເຫັນຂອງທ່ານວ່າ ພວກເຮົາຈະເຮັດແນວໃດທີ່ຈະເອົາໄກດ໌ລາຍໂຕນີ້ໄປໃຊ້ກັບຊັບພະຍາກອນທີ່ພວກເຮົາມີຢູ່ ຫຼືວ່າຊັບພະຍາກອນທີ່ໜ້ອຍລົງນີ້ ຈະນຳໄປປັບໃຊ້ໄດ້ແນວໃດ? ແລ້ວກະພວກເຮົາກໍຈະມາລະດົມຄວາມຄິດຮ່ວມກັນເລື່ອງກ່ຽວກັບທາງດ້ານໂພຊະນາການໃນຊ່ວງ 2-3 ປີຂ້າງໜ້ານີ້ ເພື່ອທີ່ພວກເຮົານີ້ຈະບໍ່ໄດ້ມີການສູນເສຍໄປເນາະ ຫຼືວ່າ ຕອນນີ້ຂ້າພະເຈົ້າກໍຂໍຂອບໃຈທຸກທ່ານທີ່ເຂົ້າຮ່ວມ ແລ້ວກໍຄະນະຜູ້ປາໄສທຸກທ່ານ ກໍຂໍຂອບໃຈອີກເທື່ອໜຶ່ງ. ຂໍຂອບໃຈທ່ານນາງເອເລນ ສຳລັບການເປີດກອງປະຊຸມ ແລະ ຂ້າພະເຈົ້າກໍຢາກຈະເວົ້າເຖິງບັນຫາທີ່ພວກເຮົາປະສົບຢູ່ ແລະ ວຽກງານທີ່ພວກເຮົາກຳລັງຈະເຮັດດັ່ງຕໍ່ໄປນີ້ ແລະ ຜູ້ນຳສະເໜີຂອງພວກເຮົາໃນມື້ນີ້ ກະຈະເປັນໂອກາດໃຫ້ພວກເຮົາໄດ້ຟັງຈາກພວກທ່ານ. ຄາວໜຶ່ງເດີ. ໂອເຄ ໄດ້ແລ້ວ. ມື້ນີ້ຂ້າພະເຈົ້າ ພວກເຮົາກະໂຊກດີເນາະ ທີ່ພວກເຮົາໄດ້ມີຜູ້ທີ່ເຂົ້າຮ່ວມປະຊຸມ ຫຼືວ່າຜູ້ທີ່ຈະນຳສະເໜີເປັນພຣີເຊັນເຕີຂອງພວກເຮົາ ເປັນຜູ້ຊ່ຽວຊານທີ່ຫຼາກຫຼາຍ ຫຼາກຫຼາຍມຸມມອງ ແລະ ກະເປັນຜູ້ທີ່ໃຫ້ຄວາມສຳຄັນກ່ຽວກັບທັອບປິກ ມີຜູ້ເຂົ້າຮ່ວມຈາກປະເທດລາວ, Central African Republic ແລ້ວກະຈາກປະເທດທານຊາເນຍ. ຈາກປະເທດລາວກໍມີ ດຣ. ເກດເກສອນ, ດຣ. ເກດເກສອນນີ້ກໍໄດ້ເປັນ Deputy General ເນາະ ຂອງ Department of Hygiene and Health Promotion ຂອງກະຊວງສາທາລະນະສຸກຢູ່ ສປປ ລາວ. ແລ້ວຕໍ່ໄປທ່ານ ໂຣເດີຣິກ ນີ້ກໍຈະເປັນທີ່ປຶກສາຂອງຢູນິເຊັບ ແລ້ວກະຈາກປະເທດທານຊາເນຍ ພວກເຮົາກໍມີທ່ານພິສັດເນາະ ເຊິ່ງເປັນທ່ານປີເຕີ ແລ້ວກະທ່ານກໍເປັນຜູ້ຊ່ຽວຊານທາງດ້ານໂພຊະນາການ ແລ້ວກະ ດຣ. ມູບາຣິກ ທ່ານກໍຈະເປັນຫົວໜ້າທາງດ້ານໂພຊະນາການເຊັ່ນດຽວກັນ ແລ້ວກະ Food Hygiene ຂອງກະຊວງສາທາລະນະສຸກ. ແລະ ຕອນນີ້ເພື່ອບໍ່ໃຫ້ເປັນການເສຍເວລາ ຂ້າພະເຈົ້າກໍຈະຂໍມອບໄມໂຄຣໂຟນໃຫ້ກັບທີມປະເທດລາວ ເພື່ອທີ່ຈະເລີ່ມປະຊຸມໄດ້ເລີຍ. ກໍຂໍນຳສະເໜີ, ຂໍໃຫ້ທ່ານນຳສະເໜີໄດ້ເລີຍເນາະ ທ່ານໂຣເດີຣິກ. ຂໍຂອບໃຈ. ຂ້າພະເຈົ້າຢາກຈະທົດສອບສຽງກ່ອນເນາະ, ໄດ້ຍິນສຽງຂ້າພະເຈົ້າບໍ່? ໂອເຄ. ໃນຖານະທີ່ເປັນຜູ້ຕາງໜ້າຈາກປະເທດລາວ, ຂ້າພະເຈົ້າກໍຈະນຳສະເໜີຮ່ວມກັບ ດຣ. ເກດເກສອນເນາະ, ແລ້ວກະຂ້າພະເຈົ້າກໍຈະນຳສະເໜີໃນເຄິ່ງແລກ, ແລ້ວກະທ່ານເກດເກສອນກໍຈະນຳສະເໜີໃນເຄິ່ງຫຼັງ. ແລ້ວຕອນນີ້ພວກເຮົາກໍຈະມາແຊປະສົບການຂອງພວກເຮົາວ່າ ພວກເຮົານີ້ໄດ້ເຮັດແນວໃດກ່ຽວກັບ IMAM ໄກດ໌ລາຍຂອງທີ່ເຂົາແນະນຳມາໃນ ສປປ ລາວ. ກະເບິ່ງສະໄລຕໍ່ໄປ. ຕອນນີ້ພວກເຮົາກໍຈະເບິ່ງບົດສະຫຼຸບ ຫຼືວ່າພາບລວມທົ່ວໄປເນາະ ວ່າພວກເຮົາເປັນໃນແບບໃດ ແລ້ວກະໃນປີ 2018 ກັບ 2023 ໄກດ໌ລາຍມັນເປັນແນວໃດ ແລ້ວກະໃນປີ 2025 ຈະເປັນແນວໃດ ແລ້ວກະທ່ານເກດເກສອນກໍຈະເວົ້າເຖິງຂັ້ນຕອນການຣີວິວ ວ່າພວກເຮົາໄດ້ເຮັດຫຍັງແດ່ ຕາມໄກດ໌ລາຍໃນປີ 2023 ຂອງ WHO ໃນບໍລິບົດຂອງ ສປປ ລາວ ແລ້ວກະພວກເຮົາໄດ້ຮຽນຮູ້ຫຍັງແດ່ໃນຂະບວນການນີ້ ແລ້ວກະພວກເຮົາກໍຈະເວົ້າເຖິງການທ້າທາຍໃນອະນາຄົດ. ອັນນີ້ກະຈະໃຫ້ເບິ່ງລວມວ່າພວກເຮົາໄດ້ເຮັດຫຍັງແດ່ໃນປະເທດລາວ ກ່ຽວກັບສະຖານະການດ້ານໂພຊະນາການ. ຕອນນີ້ພວກເຮົາກະມີການສູນເສຍໄປ 10.7 ອັນນີ້ກໍຈະເປັນຂໍ້ມູນທີ່ພວກເຮົາໄດ້ສຳຫຼວດເນາະ ໃນປີ 2023 ແລ້ວມັນກໍໄດ້ເພີ່ມຂຶ້ນ ເມື່ອປຽບທຽບກັນກັບປີ 2017 ກໍໄດ້ຂຶ້ນເປັນປະມານ 9%. ຖ້າພວກເຮົາໄດ້ເບິ່ງເລື່ອງກ່ຽວກັບ National Prevalence of Wasting ນີ້ ມັນກະຂຶ້ນມາສູງ ຢູ່ທີ່ປະມານຕົວເລກທີ 11 ແລ້ວກະເລື່ອງກ່ຽວກັບ Provincial Wasting Prevalence ນີ້ ເຮົາກະເບິ່ງໃນສີຟ້ານັ້ນເນາະ ແລ້ວກະສີແດງມັນກະຈະມີການແຕກຕ່າງກັນ. ໃນສີແດງກະຈະໂຊເລື່ອງກ່ຽວກັບ Prevalence Wasting ໃນປີ 2017 ກະຈະເຫັນຄວາມແຕກຕ່າງ ແລ້ວກະ ໄທກະຈະເຫັນວ່າມັນມີການ ຕົວເລກມັນກະຕົກລົງມາຈາກອັດຕາທີ່ສູງຂຶ້ນລົງມາ ກະຈະເບິ່ງໃນຫຼາຍໆຈັງຫວັດກະຈະມີໃນ province ເນາະ ໃນແຂວງສາລະວັນ ສະຫວັນນະເຂດ ແລ້ວກະແຊກອງ. ອັນນີ້ກະຂໍສະໄລຕໍ່ໄປ. ອັນໜຶ່ງທີ່ພວກເຮົາຄວນຈະພິຈາລະນາ ກະຄືວ່າເປັນຫຍັງໂຕ Wasting Prevalence ນີ້ມັນເພີ່ມຂຶ້ນ ເພາະວ່າເດັກນ້ອຍໃນປະເທດລາວ ເລື່ອງກ່ຽວກັບການໃຫ້ນົມເດັກນ້ອຍນີ້ມັນໜ້ອຍລົງ ເມື່ອປຽບທຽບກັນກັບຕອນທີ່ມີການປຽບທຽບກັນກັບແຕ່ກ່ອນ ແລ້ວກະພວກເຮົາກະມີການຫຼຸດຜ່ອນລົງເລື່ອງກ່ຽວກັບການໃຫ້ອາຫານ ອາຫານທີ່ເອີ້ນວ່າເປັນອາຫານ solid food ເນາະ 7 ຫາ 8% ແລ້ວກະຕອນນີ້ພວກເຮົາກະພະຍາຍາມທີ່ຈະໃຫ້ມີການໃຫ້ນົມເດັກນ້ອຍຕໍ່ໄປເປັນເວລາ 23 ປີ ແລ້ວກະຕອນນີ້ຢູ່ທີ່ປະມານ 37%. ໂຕນີ້ ເລື່ອງກ່ຽວກັບເດັກນ້ອຍທີ່ໄດ້ຮັບສານອາຫານບໍ່ພຽງພໍນີ້ກະມີການຫຼຸດຜ່ອນລົງ. ອັນນີ້ກະຈະເປັນຕາມບໍລິບົດຂອງປະເທດລາວໃນປີ 2018 ຊຶ່ງກະຈະເປັນເວີຊັນຂອງ IMAM National Guideline ເນາະ. ອັນນີ້ກະຈະເປັນສິ່ງທີ່ພວກເຮົາໄດ້ໃຊ້ໃນປີ 2020 ແລະ ພວກເຮົາກະໄດ້ໃຊ້ປຶ້ມເອກະສານໂຕນີ້ໃນການເທຣນຕ່າງໆໃນ ສປປ ລາວ. ອັນນີ້ກະຈະເປັນປຶ້ມສີແດງ ແລ້ວກະທາງດ້ານຂວາມືນີ້ ພວກເຮົາກະຈະມີ ເຂົາເອີ້ນວ່າ Job Aid ທັງໝົດສາມໂຕ ມີປຶ້ມຢູ່ສາມເຫຼັ້ມເນາະ. ອັນນີ້ສາມຫົວກະຄືຫົວສີຟ້ານັ້ນກະຈະເປັນ OPD ແລ້ວກະຈະມີ IPD OPD ແລ້ວກະຈະໄດ້ແບ່ງອອກເປັນສາມພະແນກ. ແລະ ຫຼັງຈາກທີ່ອ່ານສີແດງແລ້ວ ອັນປຶ້ມສີແດງແລ້ວ ກະຈະມີປຶ້ມຄູ່ມືປະກອບທີ່ສາມາດຈະນຳໄປໃຊ້ ກະຈະມີ Community Job Aid ອັນນັ້ນກະຈະເປັນການຊ່ວຍເຫຼືອໃນການນຳໃຊ້ໃນຊຸມຊົນ. ສຳລັບສະໄລຕໍ່ໄປ ໃນປີ 2023 ນີ້ເນາະ ກະອາດຈະເປັນໄກລາຍ ມີການອັບເດດໄກລາຍໃນປີ 2020 ຂອງ WHO 2023 ເຂົາກະມີການແນະນຳວ່າຈະບໍລິຫານຈັດການແບບທົ່ວໂລກໄດ້ແນວໃດ. ໃນປະເທດລາວ ລັດຖະບານລາວກະໄດ້ມີການໄປຣີວິວເບິ່ງວ່າຄວນຈະເຮັດແນວໃດເນາະ ແລ້ວກະໄດ້ທຳງານຮ່ວມກັນກັບ UNICEF ກັບ AAH UK ແລ້ວກະໃນປີກາຍນີ້ ໃນປີ 2024 ທີ່ຜ່ານມາ ພວກເຮົາກະໄດ້ລົມກັນ ແລ້ວກະຕອນສຸດທ້າຍ ແຕ່ຕອນນີ້ພວກເຮົາກໍຢູ່ໃນຂັ້ນຕອນສຸດທ້າຍ ທີ່ເປັນຈະມີການຮ່າງໄກລາຍໂຕໃໝ່ໃຫ້ກັບ ສປປ ລາວ. ສະໄລຕໍ່ໄປ ໃນປີ 2023 ໄກລາຍໂຕນີ້ກະຈະເປັນໄຮໄລສຳລັບປີ 2023 ອັນນີ້ກະຈະເປັນການ management ການບໍລິຫານຈັດການຂອງ Wasting and National Edema ນີ້ ລະພວກເຮົາກະໄດ້ເວົ້າເຖິງເດັກນ້ອຍທີ່ອາຍຸ 6 ເດືອນຫາ 59 ເດືອນ ທີ່ຢູ່ໃນສະຖານະການທີ່ເຂົາເອີ້ນວ່າ wasting ນີ້ເນາະ. ລະກະໃນປີ 2023 ໄກລາຍນີ້ ພວກເຮົາກະມີການປະເມີນເລື່ອງກ່ຽວກັບຄວາມສ່ຽງໃນການຈະເລີນເຕີບໂຕ ແລະ ການພັດທະນາການ ລະພວກເຮົາກະເບິ່ງວ່າມີການປ່ຽນແປງຫຍັງໃດແດ່ ເມື່ອປຽບທຽບກັນກັບໄກລາຍໃນປີ 2018 ລະພວກເຮົາກະຈະໄປໂຟກັສເລື່ອງກ່ຽວກັບການປ້ອງກັນ ລະກະໃຫ້ເອົາໄປດັດແປງ ດັດໃຊ້ກັບໄກລາຍໃນປີ 2023. ຕໍ່ໄປຂ້າພະເຈົ້າກໍຈະໃຫ້ ດຣ. ເກດ ເກດສອນ ບອກວ່າພວກເຮົາໄດ້ເຮັດແນວໃດເນາະ ຕັ້ງແຕ່ປີ 2024 ທີ່ຜ່ານມາ. ກໍຂໍມອບໄມໂຄຣໂຟນໃຫ້ກັບ ດຣ. ເກດ ເກດສອນ. ຂໍຂອບໃຈທ່ານ ໂຣໂດຣິກ ສຳລັບການນຳສະເໜີໃນເຄິ່ງແລກເນາະ. ຕໍ່ໄປຂ້າພະເຈົ້າກໍຈະເວົ້າເຖິງຕອນເລື່ອງກ່ຽວກັບການພັດທະນາ IMAM ໃນປີ 2024 ນີ້ ພວກເຮົາກໍໄດ້ເລີ່ມຄອເຕີທີ 1 ຂອງພວກເຮົາ ໂດຍການປະຊຸມກັບຜູ້ທີ່ມີສ່ວນໄດ້ສ່ວນເສຍທີ່ສຳຄັນ ແລ້ວກະມາຣີວິວນຳກັນວ່າກ່ຽວກັບໄກລາຍຄວນຈະເປັນແບບໃດ ແລ້ວກະມີການປະຊຸມກັບ AHUK ແລ້ວກະ UNICEF ແລ້ວກະມາທຳງານຮ່ວມກັນວາງແຜນ ແລ້ວກະຫາຂັ້ນຕອນ ຫຼືວ່າຕົວແປຕ່າງໆເນາະ ຫຼືວ່າແຫຼ່ງຂໍ້ມູນຕ່າງໆ. ອັນນີ້ກໍຈະເປັນຂັ້ນຕອນໃນການຣີວິວຂອງພວກເຮົາ ແລ້ວກະໃນໄຕມາດ ຫຼືວ່າຄອເຕີທີ 2 ຂອງປີ 2024 ນີ້ ພວກເຮົາກໍໄດ້ທຳງານຮ່ວມກັນ ໂດຍມີການໄດ້ຮັບຄວາມຊ່ວຍເຫຼືອຈາກ Center of Nutrition and Support ແລ້ວກະທັງຄວາມຊ່ວຍເຫຼືອຈາກ UNICEF ພວກເຮົາກໍມີການປະເມີນ ແລ້ວກໍໄດ້ເຮັດເວີກຊັອບນຳກັນ. ແລ້ວໃນປີ 2024 ນີ້ ພວກເຮົາກໍໄດ້ມີເວີກຊັອບທີ່ເຂົາເອີ້ນວ່າ NASSA ໃຫ້ເປັນໄປຕາມ NASSA ຕ້ອງການ ຫຼືວ່າໄກລາຍຂອງ IMAM ແລ້ວກໍເວີກຊັອບໃນເທື່ອທຳອິດນັ້ນ ພວກເຮົາກະໄດ້ຜົນອອກມາ ແລ້ວພວກເຮົາກະໄດ້ນຳສະເໜີເລື່ອງກ່ຽວກັບການປະເມີນ ແລະ ພວກເຮົາກະຈະໄດ້ແບ່ງປັນກັບພວກຄະນະກຳມະການ ແລະ ໃນເວລາດຽວກັນ working group ທີ່ທາງດ້ານເທັກນິກເນາະ ດ້ານເຕັກນິກ ຫຼືວ່າດ້ານວິຊາການນີ້ ກະໄດ້ມີຜູ້ຊ່ຽວຊານທາງດ້ານຄລີນິກ ແລ້ວກະຜູ້ຊ່ຽວຊານທາງດ້ານຊຸມຊົນ ຫຼືວ່າຜູ້ໃຫ້ການບໍລິການທາງດ້ານຊຸມຊົນ ກ່ຽວກັບ malnutrition. ໃນຄອເຕີທີ 2 ແລະ ຄອເຕີທີ 3 ນີ້ ພວກເຮົາກໍມີຂັ້ນຕອນໃນການທີ່ຈະມາປະເມີນ ແລະ ໃນຄອເຕີທີ 3 ຫຼືວ່າໃນໄຕມາດທີ 3 ນັ້ນ ພວກເຮົາກໍມີເວີກຊັອບໃນການທີ່ຈະເບິ່ງວ່າໄກລາຍຂອງ IMAM ແລ້ວກະ JobAid ນັ້ນເປັນແນວໃດ ແລະ ພວກເຮົາກະໄດ້ມີການນຳສະເໜີເລື່ອງກ່ຽວກັບ flow diagram ແລ້ວກະເລື່ອງກ່ຽວກັບພວກຫ່ວງໂສ້ ຫຼືວ່າ chain ຕ່າງໆ ແລະ ພວກເຮົາກໍຈະເບິ່ງວ່າມີການປ່ຽນແປງແນວໃດອີກບໍ່ ແລະ ກະເຮັດໃຫ້ເປັນໄປຕາມໄກລາຍໃນ ສປປ ລາວ ໃນປີ 2024. ຕອນນີ້ພວກເຮົາກໍໄດ້ເຫັນວ່າ flow diagram ຂອງພວກເຮົານີ້ເນາະ ມັນກະ layout ຂອງພວກເຮົານີ້ກະຖືວ່າເຮັດໄດ້ດີຫຼາຍ ແລ້ວກະວຽກງານກະໄດ້ເຮັດດີຫຼາຍ ກໍຄືການ training ຂອງ master trainer ນີ້ເນາະ ກະມີຂຶ້ນໃນເດືອນ 2 ຂອງປີ 2025 ທັງ IMAM ແລະ IPD ແລ້ວກະ OPD ນີ້ ຜົນອອກມາກະຖືວ່າດີ ເພາະວ່າເຮົາມີການໄດ້ revise ຫຼືວ່າປັບປ່ຽນໄກລາຍ ແລ້ວກະໃນຄອເຕີດຽວກັນ ເນື້ອຫາໃນໄກລາຍກະມີການດັດປັບ ແລ້ວກະມີການປ່ຽນແປງ ແລ້ວກະທາງກະຊວງສາທາລະນະສຸກກະໄດ້ມີການຮັບຮອງແລ້ວ. ໃນເດືອນມີນາຂອງປີ 2023 ກະຖືວ່າເປັນການສິ້ນສຸດຂອງໄກລາຍ IMAM ຫຼືວ່າເປັນການສິ້ນສຸດຂອງ revision ຫຼືການແກ້ໄຂດັດແປງໄກລາຍໂຕໃໝ່. ຕອນນີ້ພວກເຮົາກະຈະໄດ້ presentation ອັນສຸດທ້າຍເນາະ ແລ້ວກະທາງກະຊວງສາທາລະນະສຸກກະຈະອະນຸມັດການປ່ຽນແປງໂຕນີ້. ອັນນີ້ກະຈະເປັນກະບວນການຂັ້ນຕອນຂອງ IMAM ໄກລາຍ ແລ້ວກະການປ່ຽນແປງໃນ ສປປ ລາວ. ແລ້ວກະຕໍ່ໄປ ສະໄລຕໍ່ໄປ ມັນກະຈະມີເຫດການທີ່ເກີດຂຶ້ນຫຼາຍຢ່າງ ກະຄືການຂາດພວກໄວຕາມິນ B1 ອັນນີ້ກະເປັນຕົວຢ່າງເນາະ ກະຈະ ລະກະມີເດັກນ້ອຍທີ່ອາຍຸຕ່ຳກວ່າ 6 ເດືອນນີ້ກະຈະມີບັນຫາ. ດັ່ງນັ້ນ ພວກເຮົາຈຶ່ງຈຳເປັນຈະຕ້ອງເຮັດໄປຕາມໄກລາຍຂອງອີມາມ. ຫຼັງຈາກທີ່ພວກເຮົາໄດ້ຮຽນຮູ້ຈາກຂັ້ນຕອນໃນການຣີວິຊັນ ການດັດປ່ຽນຕ່າງໆນີ້ ໂດຍສະເພາະຈາກຜູ້ທີ່ໄດ້ມີປະສົບການເນາະ ພວກເຮົາກະໄດ້ໃຫ້ແນ່ໃຈວ່າເນື້ອຫາຂອງຂັ້ນຕອນ ຫຼືວ່າການປ່ຽນແປງນີ້ມັນເປັນສິ່ງທີ່ມີຄຸນນະພາບ. ດັ່ງນັ້ນ ພວກເຮົາຈຶ່ງຈຳເປັນທີ່ຈະຕ້ອງປຶກສາກັບຜູ້ຊ່ຽວຊານ ແລ້ວກະຜູ້ທີ່ມີສ່ວນໄດ້ສ່ວນເສຍ ທີ່ຈະມາເບິ່ງຄວບຄຸມກ່ຽວກັບຄຸນນະພາບຂອງຂັ້ນຕອນການຣີວິວຂອງພວກເຮົາ ແລ້ວກະຢາກຈະເບິ່ງວ່າການຣີວິຊັນ ຫຼືວ່າການປ່ຽນແປງຕ່າງໆເຫຼົ່ານີ້ເນາະ ຜົນອອກມາເປັນແບບໃດ ແລະ ພວກເຮົາຢາກຈະໃຫ້ແນ່ໃຈວ່າ ພວກທີ່ຢູ່ໃນ ຫຼືວ່າພວກຊາວບ້ານ ຫຼືວ່າການນຳໄປປັບໃຊ້ນີ້ ມັນນຳໄປປັບໃຊ້ໄດ້ດີບໍ່ ແລ້ວຈະຕ້ອງມີການແປເປັນພາສາລາວ ແລະ ພວກເຮົາກໍຄວນຈະດຳເນີນການໄປຕາມນັ້ນ. ຕໍ່ໄປກໍຈະເປັນ MM Guideline ໃນສະໄລໂຕນີ້ທີ່ໄດ້ໄຟນໍແລ້ວ ຫຼືວ່າໄດ້ຮັບການອະນຸມັດແລ້ວ. ອັນນີ້ກໍຈະເປັນໄກລາຍຂອງລະດັບຊາດຂອງທີ່ພວກເຮົາໄດ້ເອົາມາໃຊ້ເນາະ ບໍ່ວ່າຈະເປັນຂອງ OPD IM ຫຼື IM IPD ອັນນີ້ກໍຈະໄດ້ຮັບການອະນຸມັດແລ້ວ. ແລະ ຕອນນີ້ພວກເຮົາກະໄດ້ຮັບການສະໜັບສະໜູນຈາກ Eleanor Hook Foundation ສຳລັບການ Revision National Guideline ຂອງ IMAM ແຕ່ວ່າພວກເຮົາກະຈະຕ້ອງມີການໄດ້ຮັບການສະໜັບສະໜູນຕື່ມອີກຈາກປະເທດຂອງພວກເຮົາເອງ. ດັ່ງນັ້ນ ໃນການທີ່ຈະເຮັດໃຫ້ມັນມີປະສິດທິພາບ ພວກເຮົາຈຶ່ງຈຳເປັນຈະຕ້ອງໄດ້ທຳງານກັບຫຼາຍໆພາກສ່ວນ ບໍ່ວ່າຈະເປັນຈາກກະຊວງສາທາລະນະສຸກ ແລ້ວກະທາງກະຊວງກະມີຄວາມໝາຍໝັ້ນວ່າຈະໃຫ້ຄວາມຊ່ວຍເຫຼືອພວກເຮົາຕໍ່ ແລ້ວກະພວກເຮົາກະຈະໄດ້ມີການສະໜັບສະໜູນຕໍ່ໄປ ເພື່ອທີ່ຈະໃຫ້ການດຳເນີນງານໂຕນີ້ເປັນໄປໄດ້ ແລ້ວກະຕາມທີ່ທ່ານເຫັນເນາະ ພວກເຮົາກໍຈະມີສິ່ງທ້າທາຍຫຼາຍຢ່າງທີ່ຢູ່ໃນສະໄລໂຕນີ້. ຕໍ່ໄປທີ່ພວກເຮົາຈະເຮັດກໍຄື ພວກເຮົາກໍຈະໄດ້ຮັບການອະນຸມັດໄກລາຍເນາະ ແລ້ວກໍເອົາໄປນຳໃຊ້ ແລ້ວກໍຈະເອົາໄປນຳສະເໜີໃຫ້ກັບໜ່ວຍງານຕ່າງໆທົ່ວປະເທດເອົາໄປໃຊ້ໄດ້ ແລ້ວກໍຢາກຈະໄດ້ຄວາມຄິດເຫັນຈາກພວກຊຸມຊົນ ຫຼືວ່າກັບພວກຊາວບ້ານໃນແຂວງຕ່າງໆ ແລ້ວກະຢາກຈະໃຫ້ພວກເຮົານີ້ໄດ້ນຳ ໃຫ້ການນຳໄປໃຊ້ໃຫ້ມັນເປັນໄປຕາມທີ່ທາງໄກລາຍລະດັບນານາຊາດໃຫ້ຄຳແນະນຳ ເພາະວ່າໂຄງການ nutritional ໂຄງການທາງດ້ານໂພຊະນາການລະດັບຊາດນີ້ ກະເປັນສິ່ງທີ່ສຳຄັນທີ່ພວກເຮົາຈະຕ້ອງໄດ້ທຳການປະສານງານ ຫຼືວ່າຮ່ວມງານຮ່ວມກັບຫຼາຍໆການກະຊວງ ບໍ່ວ່າຈະເປັນກະຊວງກະສິກຳ, ກະຊວງສຶກສາ ຫຼືວ່າກະຊວງທາງດ້ານສັງຄົມສົງເຄາະເນາະ. ອັນນີ້ພວກເຮົາກະຢາກຈະໃຫ້ແນ່ໃຈວ່າມັນມີການທຳງານທາງດ້ານໂພຊະນາການຮ່ວມກັບກະຊວງອື່ນໆຫຼືບໍ່. ດັ່ງນັ້ນ ລັດຖະບານຂອງປະເທດລາວຕອນນີ້ກະໄດ້ເອົາພາດເນີຈາກຫຼາຍໆພາກສ່ວນທີ່ມີເປົ້າໝາຍດຽວກັນ ເພື່ອທີ່ຈະປ້ອງກັນບໍ່ໃຫ້ມີການຂາດອາຫານ ຫຼືວ່າຂາດໂພຊະນາການ. ອັນນີ້ກໍຈະເປັນການໃຫ້ຄວາມຮ່ວມມືຮ່ວມກັນໃນປະເທດລາວຈາກຫຼາຍໆພາກສ່ວນ. ສະໄລຕໍ່ໄປ. ອັນນີ້ກະເປັນສະໄລສຸດທ້າຍຂອງຂ້າພະເຈົ້າເນາະ, ກໍຂໍຂອບໃຈທຸກທ່ານ ແລ້ວກະຂໍຂອບໃຈທ່ານຜູ້ປະສານງານ ຜູ້ເປັນ moderator ຫຼືວ່າຜູ້ທີ່ເປັນຜູ້ດຳເນີນລາຍການເນາະ. ກໍຂໍຂອບໃຈທ່ານ Roderick ກັບ ດຣ. ເກດເກສອນ ສຳລັບການນຳສະເໜີຂອງທ່ານ ແລ້ວກະທ່ານກໍສາມາດທີ່ຈະເປັນຜູ້ນຳໃນການທີ່ຈະທຳການດັດປ່ຽນ ປັບປ່ຽນໄກດ໌ໄລນ໌ຂອງ EMAM ໃນປະເທດລາວ ແລ້ວກະທ່ານກະມີການວາງແຜນເພື່ອທີ່ຈະເອົາໄກດ໌ໄລນ໌ໂຕໃໝ່ນີ້ໄປໃຊ້ ແລ້ວກະຕອນນີ້ເພື່ອທີ່ຈະບໍ່ໃຫ້ເປັນການເສຍເວລາ ຂ້າພະເຈົ້າກໍຢາກຈະຂໍເຊີນ presenter ຜູ້ນຳສະເໜີຄົນຕໍ່ໄປຂອງພວກເຮົາ ຊຶ່ງກໍຄືທ່ານທີ່ມາຈາກ Central African Republic ເນາະ ດຣ. ອຶມບາຣີ ແລະ ທ່ານກໍຈະເປັນຄົນນຳສະເໜີ presentation ໂຕຕໍ່ໄປ. ກະຂໍຢາກຈະເຕືອນທ່ານອີກເທື່ອໜຶ່ງເນາະວ່າ ທ່ານສາມາດທີ່ຈະຖາມຄຳຖາມໄດ້ ຖາມຜູ້ທີ່ນຳສະເໜີຂອງພວກເຮົາໄດ້ ໂດຍການໃສ່ລົງມາໃນຊ່ອງ Q&A ຊ່ອງຖາມຕອບນະ ແລ້ວກະໃນທ້າຍລາຍການ ພວກເຮົາກະຈະມີການຕອບຄຳຖາມຂອງທ່ານ ແລະ ຕອນນີ້ກໍຂໍມອບໄມໂຄຣໂຟນໃຫ້ກັບ ດຣ. ເອັມບາຣີ ເລີຍ. ສະບາຍ ຕອນນີ້ຄ່ະ ພວກປະເທດຂອງພວກເຮົາ ພວກເຮົາກະໄດ້ຈັດຕຽມໄດ້ປະມານເຄິ່ງໜຶ່ງແລ້ວ ແລ້ວກະທາງພວກຝ່າຍ ທາງພະແນກເທັກນິກເນາະ ກະໄດ້ດຳເນີນການໄປແລ້ວ. ດັ່ງນັ້ນ ພວກເຮົາຈຶ່ງຈຳເປັນທີ່ຈະຕ້ອງນຳສະເໜີບົດຮຽນທີ່ພວກເຮົາໄດ້ຮຽນຮູ້ ແລະ ຕອນນີ້ພວກເຮົາກະໄດ້ເລືອກວິທີທີ່ມັນເປັນປະໂຫຍດ ແລ້ວກະພວກເຮົາກະໄດ້ເລືອກ ພວກເຮົາກະໄດ້ເລືອກໂປຣແກຣມຕ່າງໆ ໂດຍສະເພາະໂປຣແກຣມທີ່ກ່ຽວກັບທາງດ້ານໂພຊະນາການ ເອົາມານຳໃຊ້ ແລ້ວກະພວກເຮົາກະໄດ້ເລືອກພວກ NGO ທີ່ຢູ່ໃນລະບົບຂອງອົງການສະຫະປະຊາຊາດ ເຂົ້າມາຮ່ວມໂຄງການກັບພວກເຮົາ ແລ້ວກະພວກເຮົາກະໄດ້ໃຊ້ເຄື່ອງມືໃນການວິເຄາະທີ່ມັນກ່ຽວຂ້ອງກັນກັບໂປຣແກຣມຂອງພວກເຮົາ ແລ້ວກະໄດ້ໃຊ້ເມທຣິກຕ່າງໆ ທີ່ມັນເປັນລະບົບໃນການທີ່ຈະຊ່ວຍໃນການຕັດສິນໃຈ ແລະ ພວກເຮົາກໍຈະຕ້ອງເບິ່ງວ່າໂຕໃດທີ່ຈະເປັນກະແຈສຳຄັນໃນຂັ້ນຕອນນີ້ ທີ່ຈະຊ່ວຍໃນການຕັດສິນໃຈ ບໍ່ມີແຕ່ຝ່າຍໃດຝ່າຍດຽວເທົ່ານັ້ນທີ່ດຳເນີນການໂຕນີ້ ແຕ່ຈະເປັນການຮ່ວມມືຈາກຫຼາຍໆພາກສ່ວນ. ແລ້ວກະຕອນນີ້ພວກເຮົາກະມີການວາງແຜນທີ່ຊັດເຈນວ່າພວກເຮົານີ້ຈະມີການຕິດຕາມຜົນຢ່າງຕໍ່ເນື່ອງ ເພື່ອທີ່ພວກເຮົາຈະສາມາດທີ່ຈະດຳເນີນໂຄງການຕ່າງໆຂອງພວກເຮົາຕໍ່ໄປໄດ້ ພ້ອມກັບໄດ້ຮັບການຮ່ວມມື ໂດຍມີການໄດ້ຮັບການເປັນຜູ້ນຳຈາກໜ່ວຍງານດັ່ງກ່າວ ເພື່ອທີ່ຈະໃຫ້ມັນມີການດຳເນີນການແບບຢັ້ງຢືນຕໍ່ໄປ ແລ້ວກະພວກເຮົາມີຂັ້ນຕອນໃນການຈັດການຕ່າງໆນີ້ ພວກເຮົາຈຶ່ງຈຳເປັນທີ່ຈະຕ້ອງໄດ້ມີການຊ່ວຍເຫຼືອຈາກຜູ້ທີ່ເປັນຜູ້ຊ່ຽວຊານ ຈາກຫຼາຍໆ ທາງດ້ານສາຂາ ແລະ ພວກເຮົາໄດ້ທຳງານຮ່ວມກັບຫຼາຍໆ working group ເນາະ ບໍ່ວ່າຈະເປັນທາງດ້ານເຕັກນິກ ຫຼືວ່າທາງດ້ານການເມືອງ ທາງດ້ານຫຼາຍໆດ້ານ ແລະ ຕອນນີ້ພວກເຮົາກະຈະໃຫ້ຄຳແນະນຳກັບພາກສ່ວນຕ່າງໆເຫຼົ່ານັ້ນ ພວກເຮົາໄດ້ນຳສະເໜີໃຫ້ກັບມະຫາວິທະຍາໄລບາງກີທີ່ຢູ່ອາຟຣິກາກາງນີ້ ເພື່ອທີ່ພວກເຂົາເຈົ້າຈະໄດ້ຊ່ວຍໃນການຕັດສິນໃຈ ແລ້ວກະຕອນນີ້ພວກເຮົາກະໄດ້ເອົາໂຄງສ້າງທີ່ມີຢູ່ເອົາໄປນຳໃຊ້ ແລ້ວກະພວກເຮົານີ້ກະໄດ້ພະຍາຍາມທີ່ຈະເອົາໃນສິ່ງທີ່ມີປະໂຫຍດ ຫຼືວ່າສິ່ງທີ່ດີທີ່ພວກເຮົາມີຢູ່ ນະ ຕອນນີ້ເອົາໄປໃຊ້ໃຫ້ເປັນປະໂຫຍດ ແລະພວກເຮົາກະມີການເທຣນນິງຕ່າງໆເພີ່ມເຕີມຂຶ້ນມາ ໃນການທີ່ຈະຊ່ວຍເຫຼືອ ຫຼືວ່າພັດທະນາໂຄງການໃນດ້ານ malnutrition ຫຼືວ່າການຂາດສານອາຫານຂອງເດັກນ້ອຍ. ຕອນນີ້ພວກເຮົາກະພະຍາຍາມທີ່ຈະຫຼຸດຜ່ອນເລື່ອງການຂາດໂພຊະນາການໃຫ້ມັນຫຼຸດຜ່ອນລົງ ແລະ ຕອນນີ້ພວກເຮົາກະຈະເບິ່ງວ່າຈະຫາວິທີໃດທີ່ດີທີ່ສຸດທີ່ຈະຫຼຸດຜ່ອນຈຳນວນຂອງເດັກນ້ອຍທີ່ຢູ່ໃນຂັ້ນຕອນທີ່ເຂົາເອີ້ນວ່າ malnutrition ເນາະ ພະຍາຍາມທີ່ຈະຫຼຸດຜ່ອນເດັກທີ່ຂາດສານອາຫານນີ້ໃຫ້ຫຼຸດໜ້ອຍລົງ. ພວກເຮົາກໍຈະມີໂຄງການຕ່າງໆ ພ້ອມກັບໂຄງການທາງດ້ານການສັກວັກຊີນ ແລ້ວກະໂຄງການທີ່ຈະຊ່ວຍໃຫ້ການຂາດສານອາຫານນີ້ຫຼຸດຜ່ອນລົງ ແລ້ວກະຂໍ້ຄວາມສຳຄັນທີ່ພວກເຮົາຕ້ອງການຈະບອກວ່າ ນັ້ນກໍຄື ພວກເຮົາຢາກຈະບອກວ່າ ຢາກຈະໃຫ້ເດັກນ້ອຍນີ້ໄດ້ມີໂອກາດເຂົ້າມາ ເຂົ້າຮ່ວມໂປຣແກຣມ ແລ້ວກະໄດ້ຮັບຊັບພະຍາກອນຕ່າງໆທີ່ພວກເຮົາມີຢູ່ ເພື່ອທີ່ຈະປ້ອງກັນບໍ່ໃຫ້ເກີດ malnutrition ຫຼືການຂາດສານອາຫານ ແລ້ວກະອັນນີ້ກໍຈະເປັນຕົວໜຶ່ງທີ່ພວກເຮົາໄດ້ທຳງານຮ່ວມກັນ ແລ້ວກໍປະສານງານກັນກັບຫຼາຍໆພາກສ່ວນ ແລະ ພວກເຮົາໄດ້ທຳການວິໄຈເພື່ອທີ່ຈະຫາຄຳຕອບ ເພື່ອທີ່ຈະຫຼຸດຜ່ອນບັນຫານີ້ ພວກເຮົາກໍພະຍາຍາມທີ່ຈະ ກໍຈະໃຊ້ສິ່ງຕ່າງໆທີ່ຢູ່ໃນທ້ອງຖິ່ນເນາະ ເພື່ອທີ່ຈະໃຫ້ເປັນປະໂຫຍດໃຫ້ໄດ້ຫຼາຍທີ່ສຸດ. ແລະ ຫຼັງຈາກທີ່ພວກເຮົາໄດ້ຮັບຄວາມຄິດເຫັນຈາກຄົນໃນທ້ອງຖິ່ນແລ້ວ, ພວກເຮົາກໍຈະເອົາຄວາມຄິດເຫັນຕ່າງໆເຫຼົ່ານັ້ນມາປະຍຸກໃຊ້ ແລ້ວກໍເອົາມາໃຊ້. ພວກເຮົາກໍຈະພະຍາຍາມທີ່ຈະເຮັດໃນສ່ວນທີສາມ, ສ່ວນທີສີ່, ທີຫ້າ ໃຫ້ມັນປະສົບຄວາມສຳເລັດ. ອັນນີ້ກໍຈະເປັນການນຳສະເໜີຂອງຂ້າພະເຈົ້າ. ຂໍຂອບໃຈ. ກໍຂໍຂອບໃຈເນາະ ດອກເຕີ ເມິມບາຣີ ທີ່ແຊປະສົບການຈາກ Central African Republic ແລ້ວກະຕາມທີ່ຂ້າພະເຈົ້າບອກໃນເທື່ອທຳອິດກ່ອນທີ່ຈະປະຊຸມເວັບບິນາຂອງພວກເຮົາ, ປະເທດ Central African Republic ນີ້ກໍເປັນໜຶ່ງໃນເຈັດປະເທດທີ່ໄດ້ທຳການຕໍ່ສູ້ກ່ຽວກັບຄວາມຫິວໂຫຍ ແລ້ວກະໄດ້ຮັບການສະໜັບສະໜູນຈາກ Eleanor Cook Foundation ແລ້ວພວກເຂົາກໍມີການອັບເດດໄກດ໌ລາຍໃຫ້ເປັນໄປຕາມທີ່ກຳນົດໄວ້ ແລ້ວຕອນນີ້ເຂົາເຈົ້າກໍໄດ້ແຊປະສົບການເນາະ ວ່າບົດຮຽນຂອງພວກເຂົາເຈົ້າເປັນແນວໃດ ໃນກະບວນການຣີວິວຂອງພວກເພິ່ນ. ຕໍ່ໄປ ກະຢາກຈະຂໍແຈ້ງທ່ານອີກໜຶ່ງເນາະ ເກີດວ່າທ່ານມີຄຳຖາມ ກໍສາມາດສົ່ງຄຳຖາມມາໃນຊ່ອງ Q&A ໄດ້ເລີຍ. ຕອນນີ້ພວກເຮົາກະບໍ່ໃຫ້ເປັນການເສຍເວລາ ກະຈະຂໍນຳສະເໜີຈາກປະເທດທານຊາເນຍ ແລະ ຕອນນີ້ພວກເຮົາກໍມີທ່ານປີເຕີ ອາ ສວາຮີລີ ຈາກປະເທດທານຊາເນຍ ຊຶ່ງເພິ່ນກໍຈະເວົ້າເຖິງປະສົບການຕ່າງໆ ກ່ຽວກັບຂັ້ນຕອນການຣີວິວ ຫຼືວ່າ review process ເນາະ ແລະ ກະຈະເວົ້າເຖິງລາຍລະອຽດຕ່າງໆ ແລະ ຈະເບິ່ງວ່າຈະມີຄຳແນະນຳອັນໃດແດ່ໃນການທີ່ຈະເອົາໄປປັບໃຊ້ໃນບໍລິບົດຂອງປະເທດທານຊາເນຍ ແລະ ກະຈະອະທິບາຍກ່ຽວກັບລາຍລະອຽດວ່າໂຕໃດແດ່ມັນມີຜົນຕໍ່ການຕັດສິນໃຈ ແລະ ເປັນຫຍັງຈຶ່ງເລືອກຄຳແນະນຳຕ່າງໆເຫຼົ່ານັ້ນໃຫ້ເປັນໄປຕາມ National Guideline. ອັນນີ້ກໍຂໍມອບໄມໂຄຣໂຟນໃຫ້ກັບທ່ານປີເຕີ ຄາສວາຮີລີ ເລີຍ. ສະບາຍດີທຸກທ່ານ. ຂ້າພະເຈົ້າຊື່ວ່າ ປີເຕີ ຄາວາຊິລີ ຂ້າພະເຈົ້າກໍຈະເປັນນັກໂພຊະນາການອາວຸໂສຂອງກະຊວງສາທາລະນະສຸກຂອງປະເທດທານຊາເນຍ. ຂ້າພະເຈົ້າກໍຈະເວົ້າເຖິງເລື່ອງກ່ຽວກັບຄວາມຮູ້ຂອງພວກເຮົາເນາະ ແລ້ວກະກ່ຽວກັບທາງຄະນະກຳມະການທີ່ປຶກສາດ້ານເຕັກນິກຂອງພວກເຮົາ. ຕອນນີ້ພວກຄະນະກຳມະການຂອງພວກເຮົາກໍມີຜູ້ຕາງໜ້າຈາກຢູນິເຊັບ, ຈາກ WHO, ຜູ້ຕາງໜ້າຈາກ WFP ແລ້ວກະພວກເຮົາມີຜູ້ຕາງໜ້າຈາກໄອຣິສ ແລ້ວກະຈາກສະພາກາແດງ ແລ້ວກະມີຜູ້ຕາງໜ້າຈາກ World Vision ແລ້ວກະມີຜູ້ຕາງໜ້າຈາກກະຊວງສາທາລະນະ ແລະ ມີທ່ານປະທານ ເຊິ່ງເປັນຈາກສູນໂພຊະນາການ ແລະ ອາຫານຂອງປະເທດທານຊາເນຍ. ອັນນີ້ກະ ແລ້ວກະພວກເຮົາກໍມີຜູ້ຕາງໜ້າຈາກທີ່ຄະນະກຳມະການທີ່ປຶກສາດ້ານໂພຊະນາການ ມາເຂົ້າຮ່ວມເນາະ ໃນການທີ່ຈະເຮັດ National Guideline ແລ້ວຕອນນີ້ພວກເຮົາກໍມີທ່ານຜູ້ຕາງໜ້າຈາກໂດໂນມາ, ຊິກິດາ ແລ້ວກໍຈະມີອົງກອນທາງດ້ານວິໄຈຈາກອິຟຣາກາ ແລະ ມີຜູ້ຕາງໜ້າຈາກມະຫາວິທະຍາໄລໂດໂດມາ. ນີ້ກະເຫັນວ່າພວກເຮົາໄດ້ຮັບຄວາມຊ່ຽວຊານຈາກຜູ້ທີ່ມີປະສົບການ ແລ້ວກະມີຄວາມຮູ້ຈາກຫຼາຍໆສາຂາວິຊາໃນປະເທດຂອງພວກເຮົາ. ແລ້ວກະຂ້າພະເຈົ້າກໍຈະເວົ້າເຖິງວ່າພວກເຮົານີ້ມີການດັດປ່ຽນເອົາມານຳໃຊ້ໃນປະເທດຂອງພວກເຮົາໄດ້ແນວໃດ. ອັນນີ້ກະຈະ ອັນທຳອິດກໍຄື ພວກເຮົານີ້ກະໄດ້ຄຳແນະນຳທີ່ພວກເຮົາເອົາໄປນຳໃຊ້ນີ້ ພວກເຮົາກະເອົາມາໃສ່ກັບເດັກນ້ອຍທີ່ມີອາຍຸຕ່ຳກວ່າ 6 ເດືອນ. ອັນນີ້ກະເປັນຕົວເລກທີ່ພວກເຮົາເອົາມານຳໃຊ້ເນາະ ທີ່ເຫັນຢູ່ໜ້າຈໍນັ້ນ ກະ ຫຼືວ່າເດັກນ້ອຍທີ່ມີບັນຫາທາງດ້ານສຸຂະພາບແບບສັບພັນ ຫຼືວ່າຕ້ອງການທີ່ຈະໄດ້ຮັບການເບິ່ງແຍງໂດຍທັນທີ ຫຼືວ່າເດັກນ້ອຍທີ່ມີເຊື້ອ HIV ຫຼືວ່າພວກທີ່ຈຳເປັນທີ່ຈະຕ້ອງໄດ້ຮັບການຕິດຕາມຜົນທາງດ້ານສຸຂະພາບ ຫຼືວ່າຜູ້ທີ່ເສຍອົງຄະ, ຄົນພິການ ຫຼືເດັກນ້ອຍທີ່ບໍ່ໄດ້ກິນນົມແມ່ ອັນນີ້ກໍຈະເປັນຕົວຢ່າງໜຶ່ງເນາະ ທີ່ພວກເຮົາໄດ້ໃຊ້ເປັນມາດຕະການ ຫຼືວ່າເກນໃນການທີ່ຈະເອົາມາປ່ຽນ ຫຼືວ່າປ່ຽນໃຊ້. ລະກະຕາມທີ່ເຂົາແນະນຳມາ ຕາມທີ່ WHO ແນະນຳມາ ກໍຄືເດັກນ້ອຍທີ່ມີອາຍຸຕ່ຳກວ່າ 6 ເດືອນ ວ່າຈະຕ້ອງມີການ ຫຼືວ່າມີບັນຫາຫຼາຍໆຢ່າງເນາະ ກໍຄືເດັກນ້ອຍຕ່ຳກວ່າ 6 ເດືອນນີ້ ທີ່ມີບັນຫາທາງດ້ານ nutritional edema ນີ້ ຫຼືວ່າເລື່ອງບັນຫາກ່ຽວກັບການກິນນົມແມ່ ອັນນີ້ກໍຈະເປັນເດັກນ້ອຍທີ່ພວກເຮົາໃຊ້ເປັນເກນ ກໍຄືເດັກນ້ອຍທີ່ມີອາຍຸ 6 ເຖິງ 59 ເດືອນ ເຂົາກໍແນະນຳມາ ພວກເຮົາກໍເອົາມາໃຊ້ຕາມ ເອົາມາດັດໃຊ້ໃຫ້ມັນເປັນໄປຕາມບໍລິບົດຂອງປະເທດທັນຊາເນຍ ລະຫຼັງຈາກນັ້ນພວກເຮົາກະຈະມາເບິ່ງວ່າມີບັນຫາທາງດ້ານສຸຂະພາບໃດແດ່ ຫຼືວ່າມັນມີບັນຫາທີ່ຮຸນແຮງບໍ່ ທາງດ້ານ nutritional edema ຫຼືວ່າການບໍ່ຢາກອາຫານ. ອັນນີ້ກະ ເຮົາກະຈະເບິ່ງສຶກສາຈາກເດັກນ້ອຍ 6 ເດືອນຫາ 9 ເດືອນ ວ່າສົມຄວນທີ່ຈະໄດ້ຮັບການ admit ເຂົ້າມາໃນການທີ່ຈະມາເບິ່ງແຍງສຸຂະພາບຂອງເດັກນ້ອຍເຫຼົ່ານີ້ຫຼືບໍ່. ບອກວ່າຂໍເບິ່ງສະໄລຕໍ່ໄປແດ່ ເພາະວ່າສະໄລມັນບໍ່ມາເຫັນເນາະ ມັນຢູ່ແຕ່ຈໍທຳອິດເທົ່ານັ້ນ. ກໍບອກວ່າ ໃຫ້ຜູ້ທີ່ດຳເນີນລາຍການເປັນຄົນເລື່ອນສະໄລແດ່ ເພາະວ່າຄົນທີ່ເຂົ້າຮ່ວມກອງປະຊຸມນັ້ນບໍ່ເຫັນ ຄົນທີ່ເຂົ້າຮ່ວມກອງປະຊຸມບໍ່ເຫັນສະໄລ ເພາະວ່າສະໄລມັນບໍ່ເລື່ອນລົງ. ໂອເຄ ກໍຄົງຊິໄດ້ລະເນາະ. ອັນນີ້ກໍຂ້າພະເຈົ້າຄິດວ່າ ອັນນີ້ກໍຈະເປັນອີກໂຕໜຶ່ງເນາະ ທີ່ກ່ຽວກັບການທີ່ເຂົາໃຫ້ຄຳແນະນຳມາ ທີ່ເອີ້ນວ່າ recommendation. ຕອນນີ້ຂ້າພະເຈົ້າກໍອະທິບາຍຮອດບ່ອນນີ້ລະເນາະ ກໍຄືທີ່ເຂົາແນະນຳເດັກນ້ອຍທີ່ມີອາຍຸ ດຽວຂໍຍ້ອນສະໄລກັບໄປກ່ອນ. ດຽວຂໍເລື່ອນໄປກ່ອນ. ອີກອັນໜຶ່ງທີ່ເຂົາມີການແນະນຳມາ ກໍຄືເດັກນ້ອຍທີ່ມີອາຍຸ 6 ເດືອນຫາ 69 ເດືອນ ທີ່ມີບັນຫາຢ່າງຮຸນແຮງເນາະ ດ້ານ nutritional edema ນີ້ ພວກເຮົາກະໄດ້ເຮັດຕາມຄຳແນະນຳຂອງ EDC ແລະ ຄຳແນະນຳອີກໂຕໜຶ່ງທີ່ເຂົາແນະນຳມາສຳລັບເດັກນ້ອຍ 6 ເດືອນຫາ 59 ເດືອນນີ້ ຫຼື ເປັນຜູ້ທີ່ມີອາການຂາດນ້ຳ. ອັນນີ້ກະ ພວກເຮົາກະຈະຫາວິທີໃນການທີ່ຈະແກ້ໄຂເນາະ ຫຼືວ່າຫາວິທີໃນການແກ້ໄຂບັນຫາຕົວນັ້ນ. ແລະ ຕອນນີ້ກະຈະມີກົດໝາຍຂອງ ORIS ທີ່ມີຢູ່ແລ້ວ ເພື່ອທີ່ຈະເອົາໄປນຳໃຊ້ ແລ້ວກະຄຳແນະນຳອີກໂຕໜຶ່ງທີ່ພວກເຮົາໄດ້ມານຳໃຊ້ກະຄື ສຳລັບເດັກນ້ອຍທີ່ອາຍຸ 6 ເດືອນ ຫາ 59 ເດືອນ ທີ່ມີບັນຫາເລື່ອງດັ່ງກ່າວນັ້ນເນາະ ກະ ພວກເຮົາກະແນະນຳວ່າຈະຕ້ອງໃຫ້ເຮັດໂຕນີ້ ປັບການໃຊ້ຕາມ ປະລິມານທີ່ 150 ຫາ 185 kcal ຕໍ່ກິໂລຕໍ່ມື້. ອັນນີ້ກໍຈະເປັນຄຳແນະນຳທີ່ພວກເຮົາໄດ້ເອົາມານຳໃຊ້. ແຕ່ວ່າກໍບໍ່ໄດ້ເອົາໄປນຳໃຊ້ກັບເດັກນ້ອຍທີ່ມີບັນຫາທາງດ້ານ nutritional edema. ລະວິທີທີ່ພວກເຮົາເຮັດກໍຄືພະຍາຍາມທີ່ຈະໃຫ້ມີການເພີ່ມນ້ຳໜັກຢູ່ທີ່ 5 ເຖິງ 10 ກິໂລກຣາມ ກິໂລກຣາມຕໍ່ ອັນນີ້ກໍຈະເປັນເປົ້າໝາຍຂອງພວກເຮົາເນາະ ທີ່ຕາມທີ່ເຂົາແນະນຳມາ. ສະໄລຕໍ່ໄປ. ແລ້ວກະຄຳແນະນຳອີກອັນໜຶ່ງທີ່ພວກເຮົາໄດ້ເອົາມານຳໃຊ້ ກໍຄືເລື່ອງການ management ຫຼືວ່າບໍລິຫານຈັດການເດັກນ້ອຍ. ເພາະນັ້ນ ສຳລັບເດັກນ້ອຍອາຍຸ 6 ເດືອນ ຫາ 19 ເດືອນ ທີ່ມີ nutritional edema ເນາະ. ອັນນີ້ກະເບິ່ງວ່າເດັກນ້ອຍທີ່ອາຍຸ 6 ເດືອນ ຫາ 19 ເດືອນນີ້ ມີບັນຫາຫຍັງແດ່ ແລ້ວກະພວກເຮົາກະຈະມີການເຮັດການ training ເພື່ອທີ່ຈະບໍລິການໃຫ້ມັນຖືກຕ້ອງ. ອັນນີ້ກໍຈະມີໂປຣແກຣມທີ່ມີຢູ່ໃນທ້ອງຖິ່ນ ທີ່ເຂົາເອີ້ນວ່າໂຄງການ CHW. ສະໄລຕໍ່ໄປ. ອັນນີ້ກໍຈະມີຄຳແນະນຳທີ່ພວກເຮົາໄດ້ເອົາມານຳໃຊ້ ກໍຄືເລື່ອງກ່ຽວກັບທີ່ເຂົາເອີ້ນວ່າ Micronut Powder ເນາະ ມັນຈະເປັນພວກຜົງອາຫານບາງຢ່າງນີ້ ທີ່ເຂົາເອີ້ນວ່າ Micronutrient Powder ພວກເຮົາຈະບໍ່ໃຫ້ກັບເດັກນ້ອຍ ບໍ່ໃຫ້ເດັກນ້ອຍອາຍຸ 6 ເດືອນ ຫາ 23 ເດືອນກິນ. ອັນນີ້ກະ ເຮົາກະເປັນຄຳແນະນຳທີ່ມີຢູ່ໃນປະເທດທານຊາເນຍ ທີ່ສຳລັບຜູ້ທີ່ມີບັນຫາເລືອດຈາງ ແລ້ວກະບັນຫາທາງດ້ານມາລາເຣຍ. ແລະ ເລື່ອງກ່ຽວກັບການນຳໃຊ້ເນາະ ພວກເຮົາກໍຈະຕ້ອງມາເບິ່ງຄຳຖາມເລື່ອງກ່ຽວກັບວິທີການ ຫຼືວ່າຍຸດທະສາດທີ່ຈະເອົາໄກດ໌ລາຍຕ່າງໆນີ້ໄປນຳໃຊ້ ເພາະວ່າມັນກໍຈະມີບັນຫາທາງດ້ານງົບປະມານ ຫຼືວ່າການເງິນທີ່ເງິນກໍບໍ່ໄດ້ຫຼາຍປານໃດ. ດັ່ງນັ້ນ ພວກເຮົາກໍຈະຕ້ອງຫາວິທີການທີ່ຈະເບິ່ງວ່າອັນໃດເປັນໂຄງການທີ່ມີຄວາມສຳຄັນທີ່ສຸດ ແລ້ວກໍອັນທີສອງ ພວກເຮົາກໍຈະຕ້ອງເບິ່ງໂປຣແກຣມ ວ່າຕົວໃດທີ່ຈະສາມາດດຳເນີນການຕໍ່ໄປໄດ້ ແລ້ວກະໃນກະຊວງຂອງພວກເຮົານີ້ເນາະ ກະຊວງສາທາລະນະສຸກຂອງພວກເຮົານີ້ ພວກເຮົາກໍຈະຕ້ອງເບິ່ງເລື່ອງກ່ຽວກັບຫາວິທີການໃນການທີ່ຈະສະໜັບສະໜູນ ຫຼືວ່າມີການເທຣນວຽກງານຕໍ່ໄປ ໃຫ້ກັບຜູ້ທີ່ຢູ່ໃນໂຄງການນີ້. ແລະຕອນນີ້ເນາະ ພວກເຮົາກະໄດ້ ເລື່ອງຍຸດທະສາດຂອງພວກເຮົາເນາະ ພວກເຮົາກະໄດ້ນຳສະເໜີໃຫ້ກັບພວກພາດເນີຂອງພວກເຮົາ ທີ່ເອີ້ນວ່າ Foster Nutrition Partner ແລ້ວກະເລື່ອງກ່ຽວກັບໄກດ໌ລາຍສຳລັບງົບປະມານ ພວກເຮົາກະໄດ້ແບ່ງປັນໃຫ້ກັບພວກເພິ່ນເຂົ້າໃຈ ແລ້ວກະເຮົາກະໄດ້ແຊຂໍ້ມູນຕ່າງໆເຫຼົ່ານີ້ໃຫ້ກັບພາດເນີທາງດ້ານໂພຊະນາການຂອງພວກເຮົາ. ແລ້ວກະສຸດທ້າຍກະຄືພວກເຮົາມີການອັບເດດເລື່ອງກ່ຽວກັບໄກດ໌ລາຍເນາະ ແລ້ວກະເບິ່ງວ່າມີການພັດທະນາການແບບໃດແດ່ ແລ້ວເຮົາກະແຈ້ງໃຫ້ກັບພາດເນີຂອງພວກເຮົາຊາບ ເພື່ອທີ່ຈະໄດ້ຮັບຄວາມຮ່ວມມື ຫຼື ຊ່ວຍເຫຼືອເຊິ່ງກັນແລະກັນໄດ້. ອັນນີ້ກະມີແຄ່ນີ້ກ່ອນເນາະ ສຳລັບການນຳສະເໜີຂອງພວກເຮົາ ກະຂໍຂອບໃຈຫຼາຍໆສຳລັບການຮັບຟັງ. ຂໍຂອບໃຈທ່ານປີເຕີ ສຳລັບການນຳສະເໜີຂອງທ່ານເນາະ ກ່ຽວກັບການນຳໃຊ້ໃນປະເທດແທນຊາເນຍ ແລ້ວກະຂ້າພະເຈົ້າກໍຮູ້ວ່າ ຕອນນີ້ພວກເຮົາກໍມີຄຳຖາມເຂົ້າມາຫຼາຍແລ້ວ ກະຢາກຈະໃຫ້ຜູ້ນຳສະເໜີຂອງພວກເຮົາ ຫຼືວ່າຄະນະຜູ້ພຣີເຊັນເຕີ ຕຽມຕອບຄຳຖາມ. ຕອນນີ້ພວກເຮົາກະກຳລັງເບິ່ງໃນແຊັດບັອກເນາະ ວ່າມີຄຳຖາມໃດແດ່ ແລ້ວກະຈະນຳໄປຖາມຄຳຖາມກັບຜູ້ທີ່ເປັນຜູ້ນຳສະເໜີໄດ້ເລີຍ. ຄຳຖາມແລກກະຄື ກ່ຽວກັບການປ້ອງກັນການຂາດອາຫານໃນຜູ້ຍິງທີ່ຖືພາ. ທ່ານສາມາດອະທິບາຍເພີ່ມເຕີມໄດ້, ຊ່ວຍອະທິບາຍແດ່ ເລື່ອງກ່ຽວກັບການປ້ອງກັນການຂາດອາຫານ, ຂາດສານອາຫານ ຫຼືວ່າ malnutrition ເນາະ ໃນຜູ້ຍິງທີ່ຖືພາ. ໂອເຄ ທ່ານຈະໃຫ້ຂ້າພະເຈົ້າຕອບແມ່ນບໍ່? ແມ່ນແລ້ວ. ອັນນີ້ໄກດ໌ລາຍໂຕໃໝ່ເນາະ ໃນປະເທດຂອງພວກເຮົານີ້ກໍຄືເດັກນ້ອຍ 6 ເດືອນຫາ 19 ເດືອນນີ້ ພວກເຮົາກໍຈະໄປໂຟກັສເບິ່ງ ແຕ່ວ່າຈະຮວມເຖິງແມ່ທີ່ກຳລັງຖືພານຳ. ດັ່ງນັ້ນພວກເຮົາກໍຈະຕ້ອງເລີ່ມປ້ອງກັນບໍ່ໃຫ້ຂາດສານອາຫານຕັ້ງແຕ່ກ່ອນທີ່ແມ່ຈະຖືພາເລີຍ. ອັນນີ້ກໍເປັນສິ່ງທີ່ພວກເຮົາເຮັດໃນ ສປປ ລາວ. ໂອເຄ ຖ້າທ່ານມີຄຳຖາມເນາະ ທ່ານກໍສາມາດຖາມຄຳຖາມໄດ້ ຫຼືວ່າຍົກມືຂຶ້ນກໍໄດ້. ຄຳຖາມທີສອງ ສາມາດຖາມໄດ້ເລີຍ. ກະອີກເທື່ອໜຶ່ງເນາະ ຂ້າພະເຈົ້າກະຂໍຂອບໃຈ Eleanor Cook Foundation ແລ້ວກະ UNICEF ທີ່ໄດ້ໃຫ້ການສະໜັບສະໜູນ EMAM Guideline ໃນ ສປປ ລາວ ແລ້ວຂ້າພະເຈົ້າກະຢາກຈະຂໍເພີ່ມເຕີມຕື່ມອີກໜ້ອຍໜຶ່ງເນາະ ຈາກທີ່ທ່ານ Roderick ໄດ້ເວົ້າມາ ວ່າພວກເຮົານີ້ກະໄດ້ມີການເຮັດ ເຂົາເອີ້ນວ່າ IMAM Screening ຫຼືວ່າຄັດກອງຄົນໃນຊຸມຊົນສາກ່ອນ ແລ້ວກະອັນນີ້ຖືວ່າເປັນສິ່ງທີ່ສຳຄັນ ເພາະວ່າພວກເຮົາຕ້ອງການທີ່ຈະມີການເກັບຂໍ້ມູນໃນຊຸມຊົນ ຫຼືວ່າຂໍ້ມູນທີ່ຢູ່ໃນໝູ່ບ້ານທີ່ຫ່າງໄກອອກໄປ. ແລ້ວພວກເຮົານີ້ກະໄດ້ພະຍາຍາມຢ່າງຫຼາຍເລີຍ ທີ່ຈະເຮັດໃຫ້ເອົາໄປນຳໃຊ້ໃຫ້ເປັນໄປຕາມ EMAM Guideline ແລ້ວກະເອົາໄປ ໃຊ້ໃນລະດັບຊຸມຊົນໃຫ້ມັນໄດ້. ແລ້ວກະຍົກຕົວຢ່າງເນາະ ເຊັ່ນ ຄຸນນະພາບຂອງການບໍລິການດ້ານອີແມມ ແລະ ພວກເຮົາກໍໄດ້ທຳງານຮ່ວມກັບກະຊວງການເບິ່ງແຍງສຸຂະພາບ ທີ່ເອີ້ນວ່າ Department of Healthcare and Rehab ນີ້ ພວກເຮົາກໍໄດ້ມີເງິນງົບປະມານເພີ່ມຂຶ້ນ ເພື່ອທີ່ຈະເອົາມາປະກອບສ່ວນກັບອີແມມ ແລ້ວກະພະເຈົ້າກະໄດ້ຖາມຄຳຖາມ ກໍຢາກຈະມີຄຳຖາມສຳລັບໝູ່ເພື່ອນຮ່ວມງານຂອງພວກເຮົາຈາກປະເທດອາຟຣິກາເນາະ ພວກທ່ານໄດ້ມີປະສົບການຫຍັງແດ່ ເລື່ອງກ່ຽວກັບການເອົາອີແມມນີ້ໄປນຳໃຊ້ ຫຼືວ່າເອົາມາປະກອບສ່ວນ ກະຊ່ວຍແນະນຳແດ່ ຫຼືວ່າຕອບຄຳຖາມແດ່. ແລ້ວກະຄຳຖາມຕໍ່ໄປກໍຄືວ່າຈະມີວິທີໃດເນາະ ໃນການທີ່ຈະອັບເດດ ແລະກະບໍລິຫານຈັດການຂໍ້ມູນທາງດ້ານຄລີນິກຂອງອີແມມ ແລ້ວກະຈະເອົາໄປນຳໃຊ້ໃນລະດັບຊຸມຊົນໄດ້ແນວໃດ? ອັນນີ້ກໍຈະເປັນຄຳຖາມຕໍ່ໄປ. ໂອເຄ ອັນນີ້ກໍໄດ້ໃສ່ລົງໄປໃນ Q&A ບາງສ່ວນແລ້ວເນາະ. ກໍຄືອີແມມໄກດ໌ໄລນ໌ຂອງພວກເຮົານີ້ ພວກເຮົາກໍຈະຕ້ອງມີການລາຍງານ ຫຼືວ່າບັນທຶກການເທຣນນິງຂອງພວກເຮົາໄວ້. ດັ່ງນັ້ນ ພວກເຮົາຈຶ່ງຈຳເປັນທີ່ຈະຕ້ອງມີການບັນທຶກ ແລ້ວກະຕ້ອງມີລະບົບການບັນທຶກ ແລ້ວກະການລາຍງານ. ຄວນຈະມີການສອນວິທີການໃຊ້ເຄື່ອງມືຕ່າງໆເນາະ ບໍ່ວ່າຈະເປັນແບບເອກະສານທີ່ເປັນເຈ້ຍ ຫຼືວ່າລາຍງານທາງອອນລາຍ ກໍຕາມທີ່ ດຣ. ເກດ ເກສອນ ໄດ້ເວົ້າໄປແລ້ວເນາະ. ພວກເຮົາກະມີລະບົບໃນການທີ່ຈະລາຍງານໃຫ້ທາງການໄດ້ຊາບ ໂດຍການທີ່ພວກເຮົາມີລະບົບໃນການເກັບຂໍ້ມູນ ແລ້ວກະໃນໝູ່ບ້ານຕ່າງໆນີ້ ພວກເຮົາກໍມີສູນສຸຂະພາບທີ່ພວກເຮົາເກັບຂໍ້ມູນ ແຕ່ບາງເທື່ອພວກເຮົາອາດຈະບໍ່ໄດ້ຮັບຂໍ້ມູນໃຫ້ມັນທ່ວງທັນຕໍ່ເວລາ. ດັ່ງນັ້ນ ພວກເຮົາຢາກຈະຫາວິທີໃນການທີ່ຈະປັບປຸງໃຫ້ມັນດີຂຶ້ນ ເພາະວ່າຢາກຈະຮູ້ວ່າການທີ່ຈະເອົາຂໍ້ມູນນີ້ເອົາໄປວິເຄາະນີ້ ເຮັດແນວໃດທີ່ຈະໃຫ້ດີທີ່ສຸດ ແລ້ວກະພວກເຮົາກໍຈະໄດ້ຮັບຂໍ້ມູນຈາກທົ່ວປະເທດ ແລະ ພວກເຮົາກໍຈະເອົາຂໍ້ມູນຕ່າງໆເຫຼົ່ານັ້ນເອົາມາໃສ່ໃນອີແມມໂປຣແກຣມຂອງພວກເຮົາ. ກໍຂອບໃຈທ່ານ ໂຣເດີຣິກ. ຄຳຖາມທີສາມກໍຄື review process ຂັ້ນຕອນຣີວິວນີ້ເນາະ ມັນກໍຕ້ອງໃຊ້ປະມານເກືອບປີໜຶ່ງ ແລ້ວກະຈະມີການດັດແປງ ດັດປັບແນວໃດບໍ່ ທີ່ຈະໃຫ້ນະໂຍບາຍລະດັບຊາດນີ້ມັນດີຂຶ້ນ ເພື່ອທີ່ຈະເຮັດໃຫ້ຂັ້ນຕອນການຣີວິວນີ້ມັນດີຂຶ້ນເນາະ. ດຽວກໍເບິ່ງຂັ້ນຕອນນີ້ ຂັ້ນຕອນຣີວິວນີ້ເນາະ ມັນໃຊ້ປະມານ 1 ປີ, ແຕ່ວ່າໃນປະເທດລາວນີ້ມັນກະຕ້ອງໃຊ້ເວລາ ເພາະວ່າມັນຈະຕ້ອງມີການແປເປັນພາສາອັງກິດ ເປັນພາສາລາວ ຈາກລາວເປັນພາສາອັງກິດ. ດັ່ງນັ້ນ ພວກເຮົາຈຶ່ງຈຳເປັນຕ້ອງປັບເວລາໜ້ອຍໜຶ່ງ ເພາະວ່າກວ່າຈະເອົາໄປເຂົ້າຂັ້ນຕອນ review process ນີ້ ມັນກໍຕ້ອງໃຊ້ເວລາເນາະ. ແລ້ວກະຕໍ່ໄປ ພວກເຮົາກໍຈະມີກຸ່ມທີ່ເຂົາເອີ້ນວ່າ multisexual ກໍມີຫຼາຍເພດທີ່ມັນມາກ່ຽວຂ້ອງ multisection ເນາະ ກໍມີຫຼາຍພາກສ່ວນທີ່ເຂົ້າມາປະກອບສ່ວນ. ດັ່ງນັ້ນ ພວກເຮົາກໍຕ້ອງທຳງານຮ່ວມກັບກະຊວງກະສິກຳ, ພວກ Food Security, ກະຊວງສຶກສາທິການ ແລະ ການກິລາ, ກະຊວງທາງດ້ານສັງຄົມ ແບບນີ້ ພວກເຮົາກະຕ້ອງທຳງານຮ່ວມກັບຫຼາຍໆກະຊວງ ແລ້ວກະການທີ່ພວກເຮົາຕ້ອງໄປເຮັດກັບຫຼາຍໆກະຊວງນີ້ ມັນກະຈະເປັນບັນຫາ. ຄືຕອນນີ້ທີ່ພວກເຮົາເຮັດຢູ່ກະຄື ພວກເຮົາຕ້ອງເບິ່ງນະໂຍບາຍທີ່ຈະສາມາດເອົາມາປະກອບສ່ວນ ຫຼືວ່າເອົາມານຳໃຊ້ ຫຼືວ່າມາປ່ຽນແປງໄດ້ແນວໃດ. ພວກເຮົາກໍໄດ້ພະຍາຍາມແລ້ວ. ຕອນນີ້ ມະຫາໄລແຫ່ງຊາດຂອງປະເທດລາວ ແລ້ວກະ College of Health Science ເນາະ ກະມີການໄດ້ທຳງານຮ່ວມກັນເພື່ອທີ່ຈະເອົາໄກດ໌ໄລນ໌ຂອງ EMAM ທີ່ເປັນວາລະແຫ່ງຊາດນີ້ ເອົາມາໃຊ້ໄດ້ແນວໃດແດ່. ຕອນນີ້ກະເບິ່ງ ດຣ. ເກດກະສອນ ຈະມີຫຍັງຕື່ມອີກບໍ່? ຂໍຂອບໃຈ. ຂ້າພະເຈົ້າຄິດວ່າພວກເຮົາກະມາໄດ້ຖືກທາງແລ້ວລະ. 2 ປີກ່ອນນີ້ກະເລື່ອງໄກດ໌ໄລນ໌ຂອງ EMAM ນີ້ກະຖືວ່າເປັນເລື່ອງທີ່ສຳຄັນຂອງປະເທດເລີຍ. ກະທ່ານຮອງລັດຖະມົນຕີຂອງປະເທດລາວ ຮ່ວມກັບກະຊວງສາທາລະນະສຸກ, ກະຊວງການສຶກສາ, ກະຊວງກິລາ ແລະກະກະສິກຳ ແລະກະກະຊວງການວາງແຜນ ແລະການລົງທຶນ ກະໄດ້ທຳງານຮ່ວມກັນເນາະ ແລະກະມີການເບິ່ງພວກນະໂຍບາຍວ່າຄວນເຮັດແນວໃດ ແລະກະພວກເຮົາກະຈະທຳງານຮ່ວມກັນໃນການທີ່ຈະຫຼຸດຜ່ອນເລື່ອງກ່ຽວກັບການຂາດສານອາຫານ. ກະຕອນນີ້ພວກເຮົາກະພະຍາຍາມຈະຫຼຸດຜ່ອນອັນ malnutrition ໃນຊົນນະບົດທີ່ຫ່າງໄກອອກໄປ ໂດຍການໃຫ້ການສຶກສາ ແລະກະໂດຍການທຳການສຳຫຼວດ ແລະພວກເຮົາກະໄດ້ເອົາວິທີນີ້ເນາະ ໄປ ໄກດ໌ໄລນ໌ໂຕນີ້ໄປສອນໃນວິທະຍາໄລຕ່າງໆ ແລ້ວກະເຮົາກະໄດ້ເບິ່ງວ່າວິທີໃດແດ່ທີ່ພວກເຮົາຈະສາມາດຂໍ້ມູນໂຕນີ້ເຂົ້າໄປສອນໃນຫຼັກສູດ ໃນລະດັບມະຫາວິທະຍາໄລ ຫຼືວ່າໃນສະຖາບັນການສຶກສາຕ່າງໆ ແລ້ວຕອນນີ້ຫຼາຍໆ ການຮ່ວມມືຫຼາຍໆພາກສ່ວນນີ້ ມັນກະຖືວ່າເປັນສິ່ງທີ່ດີ ທີ່ພວກເຮົາຈະຂະຫຍາຍໂອກາດຂອງພວກເຮົາ ໂດຍສະເພາະຫຼັງຈາກໂຄວິດ-19 ນີ້ເນາະ ພວກເຮົາກໍສາມາດທີ່ຈະເຮັດໄດ້ທາງອອນລາຍ ແລ້ວພວກເຮົາກໍຈະໄດ້ໃຊ້ EMAM ຂອງພວກເຮົາຕໍ່ໄປ. EMAM ໄກດ໌ໄລນ໌ທີ່ເຮົາມີຢູ່ນີ້ ມັນກະເປັນສິ່ງທີ່ພວກເຮົານີ້ເຫັນຜົນອອກມາທີ່ສາມາດທີ່ຈະນຳສະເໜີຕໍ່ທາງລັດຖະບານໄດ້. ອັນນີ້ກະຖືວ່າພວກເຮົາຢາກຈະເຮັດໃຫ້ ຄືຢາກຈະຊຸກຍູ້ໃຫ້ຄົນໃນຊຸມຊົນໃນ ສປປ ລາວນີ້ມີຄວາມສົນໃຈຫຼາຍຂຶ້ນກ່ຽວກັບໂຄງການ EMAM ໄກດ໌ໄລນ໌ໂຕໃໝ່ຂອງພວກເຮົານີ້. ຂໍຂອບໃຈ. ຕອນນີ້ທ່ານ ດຣ. ອິຄາເລ ທ່ານມີຄອມເມັນອີ່ຫຍັງຢູ່ບໍ່? ໂອເຄ ຖ້າບໍ່ມີຄອມເມັນເພີ່ມເຕີມຈາກແທນຊາເນຍ ຫຼື Central African Republic ມີຄຳຖາມ ຄອມເມັນສຳລັບຄຳຖາມໂຕນີ້ຫຼືບໍ່? ຂໍໂທດເດີ. ຄິດວ່າມີຄຳຖາມທີ່ດີໆຢູ່. ເຂົາບອກວ່າມີ ເຂົາບອກວ່າ What is the cause? ກໍຄືສາເຫດທີ່ ດຽວຂ້າພະເຈົ້າບໍ່ໄດ້ເບິ່ງຄຳຖາມຫວ່າງຫັ້ນເດີ. ດຽວເບິ່ງກ່ອນວ່າຈາກປະເທດແທນຊາເນຍ ແລ້ວກໍ Central African Republic ຈະຊ່ວຍຕອບຄຳຖາມນີ້ໄດ້ບໍ່? ສະບາຍດີ ຂ້າພະເຈົ້າຊື່ ຄາຊູເອລ ຈາກປະເທດແທນຊາເນຍ. ຂັ້ນຕອນໂຕນີ້ເນາະ ຂອງ IMAM ນີ້ ມັນຕ້ອງໃຊ້ເວລາປະມານເກືອບ 1 ປີ. ດັ່ງນັ້ນ ພວກເຮົາຈະຕ້ອງມີການລະດົມຄວາມຄິດກັນຢູ່ວ່າ ຕອນນີ້ເງິນໂດລາຂອງອາເມລິກາຕອນນີ້ມັນກະ ມັນແພງຂຶ້ນ ແລ້ວກະມັນອາດຈະເຮັດໃຫ້ການປິ່ນເອກະສານຕ່າງໆນີ້ມັນແພງຂຶ້ນ. ອັນນີ້ກໍຈະເປັນອີກຕົວຢ່າງໜຶ່ງທີ່ເຮັດໃຫ້ມັນລ່າຊ້າໄດ້. ຕໍ່ໄປ ມິສເຕີ ບາຄິດ ບາຄາດີ. ເລື່ອງກ່ຽວກັບຂັ້ນຕອນນີ້ເນາະ ກໍຄືພວກເຮົາກໍມີເວລາ ແລ້ວກະຕອນນີ້ພວກເຮົາກໍຈະຕ້ອງເບິ່ງບຸກຄົນທີ່ເປັນກະແຈສຳຄັນ ແລະ ຕອນນີ້ພວກເຮົາໃຊ້ເວລາບໍ່ເຖິງ 6 ເດືອນ ແຕ່ວ່າເລື່ອງກ່ຽວກັບ ສຳລັບການຕອບຄຳຖາມນັ້ນເນາະ ເລື່ອງຄ່າໃຊ້ຈ່າຍ ຄ່າໃຊ້ຈ່າຍນັ້ນຈະເປັນແບບໃດ? ກໍຢາກຈະຖາມທາງປະເທດລາວແດ່ວ່າ ເພິ່ນໃຊ້ແນວໃດ ເລື່ອງກ່ຽວກັບ ເລື່ອງກ່ຽວກັບ supply chain ນີ້. ຈາກປະສົບການຂອງທ່ານເນາະ ທ່ານເຮັດແນວໃດ? ທ່ານໃຫ້ຄຳແນະນຳພວກເຮົາໄດ້ແນວໃດແດ່? ກໍຄືຢາກຈະຖາມຄຳຖາມກ່ຽວກັບເລື່ອງຄ່າໃຊ້ຈ່າຍ. ກໍຂໍຂອບໃຈທ່ານປີເຕີຈາກທານຊາເນຍ. ກໍຢາກຈະຖາມທ່ານວ່າ ທາງປະເທດຂອງພວກທ່ານນັ້ນເນາະ ຈ່າຍເງິນເດືອນແບບໃດ ແລ້ວກະ supply ເລື່ອງກ່ຽວກັບ IUTF ແລ້ວກະ SFS ແນວໃດ ໃນການທີ່ຈະເອົາ EMAM guideline ນີ້ໄປນຳໃຊ້ ຄ່າໃຊ້ຈ່າຍທ່ານເຮັດແນວໃດແດ່? ຂອບໃຈທ່ານດັອກເຕີ. ຕອນນີ້ ພວກເຮົາກະຈະມີ ເຂົາເອີ້ນວ່າ community worker ເນາະ ພວກທີ່ເຂົ້າມາທຳງານຈາກຊຸມຊົນ ແລ້ວກະພວກເຮົາກໍຈະເທຣນພວກເຂົາເຈົ້າເປັນເວລາ 6 ເດືອນ ແລະ ຫຼັງຈາກນັ້ນ ພວກເຂົາເຈົ້າຮູ້ວິທີທີ່ຈະເຮັດແລ້ວ ຕອນນີ້ພວກເຮົາກໍຄິດວ່າຢາກຈະມີການທີ່ຈະຈັດກຽມອຸປະກອນ ແລ້ວກະວິທີໃນການທີ່ຈະຫຼຸດຜ່ອນບັນຫາຕ່າງໆ. ຄືວ່າຕອນນີ້ພວກເຮົາເນາະ ໄດ້ກະທຳງານບໍລິຫານຈັດການຢູ່. ຢູ່ທີ່ສູນເບິ່ງແຍງສຸຂະພາບ ແລ້ວກະໂຮງໝໍ ເຊິ່ງພວກເຮົາໄດ້ເຮັດກິດຈະກຳຕ່າງໆທີ່ວ່າມານັ້ນ. ຄຳຖາມຕໍ່ໄປ ເລື່ອງກ່ຽວກັບໄກລາຍທາງການບໍລິຫານ ການປະຕິບັດການ Operational Guideline ນີ້ເນາະ ຂອງ WHO WHO Guideline ມັນກໍຈະອອກໃໝ່ອີກບໍ່ດົນນີ້. ທ່ານຄິດວ່າຈະຕ້ອງມີການດັດປ່ຽນໃໝ່ອີກບໍ່? ກໍຄິດວ່າພາຍໃນທ້າຍເດືອນກໍລະກົດນີ້ລະ ກໍຈະມີການຄາດຫວັງວ່າຄວນຈະມີຫຍັງປ່ຽນແປງອີກບໍ່? ໃນການທີ່ໃຫ້ມັນແນ່ໃຈວ່າ ພວກເຮົາໄດ້ໄປ ນຳໃຊ້ໄກດ໌ລາຍໂຕໃໝ່ນີ້ ພວກເຮົາກະກຳລັງພະຍາຍາມທີ່ຈະທຳງານຮ່ວມກັນກັບພາດເນີທີ່ສຳຄັນໆຂອງພວກເຮົາເນາະ ແລ້ວກະໃຫ້ເບິ່ງກ່ຽວກັບຂໍ້ກົດໝາຍວ່າ ໄກດ໌ລາຍທີ່ຂອງພວກເຮົາອອກມາໃໝ່ນັ້ນ ເປັນໄປຕາມຂໍ້ກຳນົດຫຼືບໍ່ ເພື່ອທີ່ຈະໃຫ້ໄກດ໌ລາຍໂຕນັ້ນສາມາດເອົາໄປປະຕິບັດໃຊ້ໄດ້ໃນຊຸມຊົນຂອງພວກເຮົານີ້ ແລະ ຊຸມຊົນຂອງພວກເຮົານີ້ຈະສາມາດໃຊ້ໄກດ໌ລາຍໂຕໃໝ່ໄດ້ຫຼືບໍ່? ໂອເຄ ມີຄອມເມັນເພີ່ມເຕີມຈາກເພື່ອນຮ່ວມງານຂອງເຮົາບໍ່? ຈາກ Central African Republic ມີບໍ່? ຫຼືວ່າເປັນຄຳຖາມດຽວກັນ? ຫຼືຈະມີຄຳຕອບ ຫຼືວ່າຄອມເມັນຫຍັງອີກບໍ່ສຳລັບຄຳຖາມໂຕນີ້? ຄຳຖາມຕໍ່ໄປຈາກເອເວີລິນ ເພິ່ນກະຖາມວ່າ ຈະມີໃໝ່ກ່ຽວກັບການແນະນຳ ຂໍ້ແນະນຳບໍ່ ທີ່ກ່ຽວກັບການເອົາໄປນຳໃຊ້ ຫຼືຄວາມເປັນໄປໄດ້ ມີໂຕໃໝ່ຫຍັງບໍ່? ອັນນີ້ຂ້າພະເຈົ້າສາມາດຕອບໄດ້ໜ້ອຍໜຶ່ງເນາະ ເລື່ອງກ່ຽວກັບວ່າແຕ່ລະປະເທດນັ້ນຈະສາມາດເຮັດຜົນອອກມາທີ່ກຳນົດໄວ້ໄດ້ຫຼືບໍ່ນັ້ນ ພວກເຮົາກະທຳການປະເມີນແບບເລັ່ງດ່ວນ ແລ້ວກະພວກເຮົາກະທຳການປຶກສາກັບຜູ້ທີ່ມີສ່ວນໄດ້ສ່ວນເສຍ. ພວກເຮົາກະໄດ້ຮັບການສະໜັບສະໜູນຈາກທີ່ຜູ້ໃຫ້ຄຳປຶກສາທີ່ມາຈາກ Action Against Hungry ຈາກ UK ທ່ານ ໄດອານາ ກາຢາລາ ພວກເຮົາກະໄປສຳພາດພວກເພິ່ນ ເພື່ອທີ່ຈະຂໍຄວາມຄິດເຫັນເບິ່ງວ່າ ຄວາມເປັນໄປໄດ້ເນາະ ຂອງໄກດ໌ລາຍທີ່ພວກເຮົາຈະໄປແກ້ໄຂ ດັດແປງແກ້ໄຂນີ້ ຄວນຈະເປັນແນວໃດ. ອັນນີ້ກະພວກເຮົາກະຈະເບິ່ງເລື່ອງກ່ຽວກັບຄວາມເປັນໄປໄດ້ເນາະ ຄວນຈະເຮັດ ຄວນຈະເປັນແບບໃດ ລະສິ່ງທີ່ພວກເຮົາເຮັດນີ້ອາດຈະຕ້ອງໃຊ້ເວລາໜ້ອຍໜຶ່ງ ແຕ່ວ່າກະຕ່ຳກວ່າ 6 ເດືອນ. ລະພວກເຮົາກະຈະມີການປະເມີນເດັກນ້ອຍທີ່ມີການຈະເລີນເຕີບໂຕຊ້າ ຫຼືພັດທະນາການຊ້າ ອັນນີ້ກະຈະເປັນຕົວຢ່າງໜຶ່ງ ຊຶ່ງພວກເຮົາໄດ້ເອົາໄປໃຊ້ ຊຶ່ງເປັນຄຳຖາມທີ່ພວກເຮົາເອົາໄປໃຊ້ໃນໂຮງພະຍາບານເນາະ ໂຮງໝໍ ຫຼືວ່າສະຖານທາງດ້ານສຸຂະພາບຕ່າງໆ. ຊຶ່ງໂຕນີ້ກໍໝາຍຄວາມວ່າ ມັນກໍຕ້ອງໃຊ້ງານຫຼາຍຂຶ້ນເນາະ. ຄັນສົມມຸດວ່າພວກເຮົາຈະຕ້ອງໄປຖາມພວກໂຮງໝໍ ຫຼືວ່າຖາມພວກ ໄປຂໍຄວາມຄິດເຫັນຕ່າງໆ ຈາກສະຖານທີ່ທາງດ້ານກ່ຽວກັບການພະຍາບານເນຍ ພວກເຮົາມັນກໍຕ້ອງໃຊ້ເວລາ ລະເຮົາຈຶ່ງຕ້ອງໃສ່ລາຍລະອຽດຕ່າງໆເຫຼົ່ານີ້ເຂົ້າໄປໃນໄກດ໌ລາຍ. ຕອນນີ້ທາງກະຊວງສາທາລະນະສຸກຂອງລາວນີ້ກະຮັບຮູ້ໄປແລ້ວເນາະວ່າ ພວກເຮົານີ້ ພວກ health worker ຫຼືວ່າພວກໝໍ ພວກພະຍາບານ ຄວນຈະເຮັດແນວໃດ. ກໍຄືຈະສະຫຼຸບງ່າຍໆ ກໍຄືວ່າ ກໍເປັນການສຶກສາຄວາມເປັນໄປໄດ້ຢ່າງບໍ່ເປັນທາງການ ວ່າຈະເຮັດແນວໃດທີ່ດີທີ່ສຸດ. ອັນນີ້ກໍຈະເປັນຄຳຕອບງ່າຍໆຂອງຂ້າພະເຈົ້າ ກ່ຽວກັບການສຶກສາແຫ່ງຄວາມເປັນໄປໄດ້. ໂອເຄ ຕໍ່ໄປທາງປະເທດຕັນຊາເນຍ ມີຟີດແບັກ ຫຼືຄວາມຄິດເຫັນຫຍັງຕື່ມບໍ່? ມີບໍ່? ພວກທ່ານກໍໄດ້ເຮັດການສຶກ feasibility study ໄປແລ້ວເນາະ ການສຶກສາຄວາມເປັນໄປໄດ້. ຄືຢາກຈະຖາມທ່ານວ່າ ທ່ານຢາກຈະເວົ້າເຖິງໂຕນີ້ຫຼືບໍ່? ມີຜູ້ໃດທີ່ຈະເປັນຜູ້ຕາງໜ້າຈາກທັນຊາເນຍ ທີ່ຈະເວົ້າເຖິງປະເດັນໂຕນີ້ຫຼືບໍ່? ໂອເຄ ໄດ້ ຂ້າພະເຈົ້າກໍຂໍອະນຸຍາດເນາະ ໃນການທີ່ຈະຕອບຄຳຖາມໂຕນີ້ ກໍຄືເລື່ອງກ່ຽວກັບການສຶກສາຄວາມເປັນໄປໄດ້ ທີ່ເຂົາເອີ້ນວ່າ feasibility study ນີ້ ພວກເຮົາກໍຈະຕ້ອງເຮັດກ່ອນເລີຍ ກ່ອນທີ່ຈະມີຂັ້ນຕອນການປະເມີນ ຫຼືວ່າ review process ນີ້ ພວກເຮົາຈະຕ້ອງເຮັດກ່ອນ. ດັ່ງນັ້ນ ກະຊວງຂອງພວກເຮົາກໍຈະຕ້ອງເກັບຂໍ້ມູນ ຫຼືກໍເບິ່ງວ່າມັນມີຊ່ອງວ່າງໂຕໃດແດ່ທີ່ຄວນຈະເຮັດໄດ້ ແລ້ວກະເອົາໄປນຳໃຊ້ກ່ອນທີ່ຈະມີການ review ແລ້ວກະສຸດທ້າຍກໍຄື ລັດຖະບານກໍໄດ້ມີການລົງທຶນໃຫ້ຄວາມຊ່ວຍເຫຼືອທາງດ້ານການເງິນ ແລ້ວກໍຈະມີອີກກະຊວງໜຶ່ງທີ່ເຂົາເອີ້ນວ່າ Ministry of Affairs ຢູ່ໃນ Tanzania ນີ້ ກະໄດ້ຊ່ວຍເລື່ອງກ່ຽວກັບການບໍລິຫານຈັດການ ຊຶ່ງຕອນນີ້ກະໄດ້ມາເຖິງຂັ້ນຕອນເກືອບສຸດທ້າຍແລ້ວ ໃນປະເທດ Tanzania ນີ້ ແລ້ວກະອີກບໍ່ດົນພວກເຮົາກະຈະໄດ້ມີຕົວສິນຄ້າທີ່ຢູ່ໃນທ້ອງຖິ່ນທີ່ພວກເຮົາສາມາດທີ່ຈະເອົາມາໃຊ້ໄດ້ ແລ້ວກະເລື່ອງກ່ຽວກັບສະຕາຟຂອງພວກເຮົາເນາະ ພວກເຮົາກະໄດ້ທຳງານຮ່ວມກັນກັບທາງປະທານ ການຂອງປະທານາທິບໍດີແລ້ວ ແລ້ວກະໄດ້ທຳງານຮ່ວມກັນກັບທາງການທີ່ຢູ່ທ້ອງຖິ່ນແລ້ວ. ນີ້ໄກດ໌ໄລນ໌ໂຕໃໝ່ທີ່ກຳລັງພັດທະນາຢູ່ນີ້ ກະຈະເປັນການເພີ່ມເຕີມຈາກໄກດ໌ໄລນ໌ໃນປີ 2018. ດັ່ງນັ້ນ ທາງ WHO ນີ້ກະຈະອອກໂຕໃໝ່ ຊຶ່ງເປັນ ເຂົາເອີ້ນວ່າໂຕ operational strategy ໂຕໃໝ່ເນາະ ກະຈະຕ້ອງມີຂະບວນການຣີວິວຂຶ້ນມາອີກ ຊຶ່ງຈະຕ້ອງລວມເຖິງໂຕທີ່ມີການປ່ຽນແປງ. ດັ່ງນັ້ນ ການນຳສະເໜີນີ້ ມັນກໍຈະຕ້ອງເບິ່ງຈາກຕັ້ງແຕ່ລະດັບທ້ອງຖິ່ນຈົນເຖິງລະດັບຊາດເລີຍ. ແລະ ນະໂຍບາຍຕ່າງໆນີ້ເນາະ ມັນກະຈຳເປັນຈະຕ້ອງຮູ້ວ່າຈະຕ້ອງອັບເດດແບບໃດ. ອັນນີ້ກະຈະຕ້ອງໄດ້ຮັບຄຳແນະນຳຈາກຄະນະກຳມະການພ້ອມ. ຂໍຂອບໃຈ. ຂອບໃຈທ່ານໂດດີ. ແລ້ວກະມີຄຳຄິດເຫັນ ຄຳຄອມເມັນຈາກ Central African Republic ບໍ່? ໂອເຄ ຄຳຖາມຕໍ່ໄປ ກ່ຽວກັບ outpatient management of wasting ເນາະ ອັນນີ້ກໍເປັນຜູ້ປ່ວຍນອກ ການບໍລິຫານຈັດການຜູ້ປ່ວຍນອກ ທີ່ກ່ຽວກັບ EFT ອັນນີ້ມີຂໍ້ທ້າທາຍຫຍັງແດ່ ກ່ຽວກັບໄກດ໌ໄລນ໌ໂຕໃໝ່ນີ້ ຈາກປະສົບການຂອງທ່ານ ທ່ານຮັບມືມັນໄດ້ແນວໃດ? ທ່ານມືກັບສະຖານະການນີ້ແນວໃດ ເພື່ອທີ່ຈະເປັນໄປຕາມໄກດ໌ໄລນ໌? ມີຄອມເມັນບໍ່? ທີມລາວ ຫຼືວ່າທີມ Tanzania ມີຄອມເມັນສຳລັບຄຳຖາມໂຕນີ້ບໍ່? ໂອເຄ ໄດ້ຍິນບໍ່? ໄດ້ຍິນ. ຂ້າພະເຈົ້າຄິດວ່າມັນເປັນການທ້າທາຍໃນໄລຍະຍາວ ເລື່ອງກ່ຽວກັບຄວາມຢັ້ງຢືນທີ່ຂອງ RFUS ເນາະ ແລ້ວກໍວ່າພວກໃນປະເທດລາວນີ້ ພວກເຮົາກໍມີບັນຫາຫຼາຍເລີຍກ່ຽວກັບ supply ຂອງ EFT ຂອງພວກເຮົາ. ດັ່ງນັ້ນພວກເຮົາກໍພະຍາຍາມທີ່ຈະໃຊ້ສິ່ງທີ່ພວກເຮົາມີຢູ່ໃນປະເທດໃຫ້ໄດ້ຫຼາຍທີ່ສຸດ ແລະ ກໍພະຍາຍາມຢາກຈະໃຫ້ໄດ້ຮັບຄວາມຊ່ວຍເຫຼືອ ເພື່ອທີ່ຈະ ເດັກນ້ອຍຈະໄດ້ປະໂຫຍດສູງສຸດ. ແລ້ວກໍພວກເຮົາກໍໄດ້ໃຊ້ IUTF ເນາະ ໃນການທີ່ຈະໄດ້ເພີ່ມພວກ supply ໃຫ້ກັບເດັກນ້ອຍ ແລະ ຕອນນີ້ພວກເຮົາກໍໄດ້ທຳງານຮ່ວມກັນກັບ partner ຂອງພວກເຮົາ ແລ້ວກໍພວກເຮົາກໍໄດ້ຮັບ supply ຈາກ IUFT ແລ້ວພວກເຮົາໄດ້ທຳງານຮ່ວມກັບພວກໂຮງງານຕ່າງໆ ເພື່ອທີ່ຈະຜະລິດພວກສ່ວນປະກອບ ສ່ວນປະສົມຕ່າງໆໃນປະເທດລາວ. ຍົກຕົວຢ່າງເນາະ ສ່ວນປະກອບຂອງອາຫານສອງໂຕທີ່ສາມາດຜະລິດໃນລາວໄດ້ ພວກເຮົາກໍທຳງານຮ່ວມກັນກັບພວກໂຮງງານທີ່ຢູ່ໃນປະເທດລາວເລີຍ ແລ້ວກໍເປັນສິນຄ້າຂອງທ້ອງຖິ່ນ ກໍຖືວ່າມັນກໍບໍ່ຄ່ອຍແພງປານໃດ ເມື່ອປຽບທຽບກັບສິນຄ້າທີ່ມາຈາກປະເທດອື່ນ. ອັນນີ້ກໍເປັນການທົດລອງທີ່ພວກເຮົາເຮັດໃນເດືອນ 9 ແລະ ຕອນນີ້ກໍຍັງມີ ເຮົາກໍຍັງໄດ້ເຫັນຜົນດີຢູ່ ແລະ ພວກເຮົາກໍມີການສຶກສາເລື່ອງກ່ຽວກັບການມີປະສິດທິພາບ ກໍເຫັນວ່າສິ່ງທີ່ພວກເຮົາເຮັດນັ້ນມັນປອດໄພ ແລະ ກໍຖືວ່າດີ. ອັນນີ້ພິສູດໄດ້ແລ້ວວ່າເປັນໂປຣເຈັກທີ່ດີ ແລ້ວກະພວກເຮົາກໍໄດ້ປະໂຫຍດຈາກໂຕນີ້ ໂປຣເຈັກນີ້ ແລະ ກະຄິດວ່າພວກເຮົາສາມາດທີ່ຈະໃຊ້ຊັບພະຍາກອນທີ່ເຮົາມີຢູ່ໜ້ອຍໃນການທີ່ຈະດຳເນີນການໃນເລື່ອງນີ້ໄດ້. ໂອເຄ ຕໍ່ໄປທ່ານເອລິຊາເບັດ ທ່ານເອລິຊາເບັດຍົກມືຂຶ້ນບໍ? ໂອເຄ ຕອບ ຖາມຄຳຖາມ ຫຼື ຄອມເມັນໄດ້ເລີຍ. ເລື່ອງກ່ຽວກັບ feasibility study ເນາະ ການສຶກສາຄວາມເປັນໄປໄດ້ນີ້ ແລ້ວກະຕອນນີ້ທ່ານກໍມີສິນຄ້າອອກມາໃນປະເທດແທນຊາເນຍແລ້ວ. ກະຕອນນີ້ພວກເຮົາກໍມີສິນຄ້າໃນປະເທດແທນຊາເນຍ ແລ້ວພວກເຮົາຈະຫາວິທີແນວໃດທີ່ຈະໃຫ້ມັນເຂົ້າເຖິງໄດ້ທຸກຄົນ? ເພາະວ່າຜະລິດຕະພັນເຫຼົ່ານີ້ມັນຈະຊ່ວຍເລື່ອງກ່ຽວກັບການປ້ອງກັນ ຫຼືວ່າການຮັກສາພວກແມ່ທີ່ເປັນພະຍາດຕ່າງໆ ຫຼືວ່າມີບັນຫາທາງດ້ານສຸຂະພາບຕ່າງໆ. ຕອນນີ້ພວກເຮົາກໍຈະຫວັງວ່າພວກເຮົາຈະແກ້ບັນຫາເລື່ອງກ່ຽວກັບການຂາດຊັບພະຍາກອນ ຫຼືວ່າຂາດ supply ຂອງເຮົາໄດ້. ຕໍ່ໄປ ຂໍຂອບໃຈທ່ານເອລິຊາເບັດ ນາງເອລິຊາເບັດເນາະ. ຟີມາ ມີຄຳຖາມບໍ່? ໂອເຄ ຊ່ອຍເປີດໄຟ ຊ່ອຍເປີດໄມແດ່. ຖ້າຕ້ອງການທີ່ຈະເວົ້າເນາະ ກໍໃຫ້ເປີດໄມ. ໂອເຄ ອີກຄຳຖາມໜຶ່ງ ກໍຄືບອກວ່າຂໍຂອບໃຈສຳລັບ presentation ຂອງທ່ານ. ອັນນີ້ກໍຈະເປັນຄຳຖາມສຳລັບທຸກຄົນເລີຍ. ຄຳຖາມທີໜຶ່ງ ເລື່ອງກ່ຽວກັບ pushback ເນາະ ເລື່ອງກ່ຽວກັບການທີ່ບໍ່ໄດ້ຮັບການສະໜັບສະໜູນຢ່າງເຕັມທີ່ຈາກລັດ ຈາກລັດຖະບານ. ທ່ານຈະຮັບມືກັບສະຖານະການນີ້ໄດ້ແນວໃດ ກ່ຽວກັບ review process? ຄຳຖາມທີສອງ ເລື່ອງກ່ຽວກັບຕົວຢ່າງເນາະ ຂອງການຂາດສານອາຫານ ຫຼືວ່າການຂາດ supply ສຳລັບອາຫານນີ້ ເຮັດແນວໃດ ໂດຍສະເພາະທີ່ປະເທດລາວ? ອັນນີ້ກໍຈະເປັນຄຳຖາມສຳລັບປະເທດລາວເນາະ ຄືຈັ່ງວ່າທ່ານໄດ້ອະທິບາຍໄປແລ້ວລະ ແຕ່ວ່າຈະອະທິບາຍຕື່ມກໍໄດ້. ຂ້າພະເຈົ້າກໍບໍ່ຮູ້ວ່າ ບໍ່ເຂົ້າໃຈດ້ວຍເຫດຜົນທີ່ແທ້ຈິງວ່າເປັນຫຍັງ ເຫດຜົນທີ່ວ່າມີການໃຫ້ນົມລົດລົງມາ 45% ນີ້ ກໍຍັງບໍ່ຮູ້ ເພາະວ່າ ແຕ່ກ່ອນພວກເຮົາກໍໄດ້ເຫັນເນາະວ່າ ມີການໃຫ້ນົມລູກນີ້ 50% ສຳລັບເດັກອາຍຸ 6 ເດືອນ. ກະພວກເຮົາຕອນນີ້ກໍພະຍາຍາມທີ່ຈະຊຸກຍູ້ ຫຼືວ່າປັບປຸງໃຫ້ແມ່ນີ້ໃຫ້ນົມກັບເດັກນ້ອຍກິນຫຼາຍຂຶ້ນ. ແລະ ຕອນນີ້ພວກເຮົາກໍຈະມີໂປຣແກຣມເລື່ອງແກ່ການໃຫ້ນົມແມ່. ດັ່ງນັ້ນພວກເຮົາກໍມີການໄດ້ເທຣນຜູ້ສະໜັບສະໜູນເລື່ອງກ່ຽວກັບການໃຫ້ນົມແມ່ກັບເດັກນ້ອຍກິນ ທີ່ຢູ່ໃນປະເທດລາວນີ້ເນາະ. ຕອນນີ້ພວກເຮົາມີ health worker ທັງໝົດ 87 ຄົນ ໃນສະຖານທີ່ບໍລິການທາງດ້ານສຸຂະພາບຕ່າງໆໃນປະເທດລາວ. ແລ້ວກະພວກເຮົາພະຍາຍາມຊຸກຍູ້ທີ່ຈະໃຫ້ມີການກິນນົມແມ່ເພີ່ມຂຶ້ນ ແລ້ວກະຕອນນີ້ພວກເຮົາກໍຄິດວ່າຈະມີການເຂົ້າໄປໃຫ້ຄຳແນະນຳ ແລະ ເບິ່ງວ່າພວກເຂົາເຈົ້ານີ້ໄດ້ຢູ່ໃນໂປຣແກຣມ ENC ຫຼື KMC ຫຼືບໍ່. ອັນນີ້ກະພວກເຮົາກໍຢາກຈະໃຫ້ເປັນໄປຕາມທີ່ກຳນົດໄວ້ເນາະ. ກໍຄືພວກເຮົາຢາກຈະເບິ່ງວ່າໃນປະເທດລາວນີ້ ເປັນຫຍັງປະເທດລາວຈຶ່ງເຮັດໄດ້? ກໍຄືວ່າພວກເຮົາໄດ້ທຳການວິໄຈຫຼາຍຢ່າງ ແລ້ວເຮົາໄດ້ໃຊ້ການບໍລິການ ຫຼືວ່າການປະຕິບັດເນາະ ທາງດ້ານວັດທະນະທຳ ແລ້ວກະລອງປະຕິບັດຫຼາຍໆຢ່າງທີ່ຄິດວ່າມັນບໍ່ເປັນອັນຕະລາຍ ແລ້ວກະໄປທົດລອງກັບຫຼາຍໆພວກຊົນ ເພື່ອທີ່ຈະເບິ່ງວ່າມັນໃຊ້ໄດ້ບໍ່ ແລ້ວກະພວກເຮົາກໍໄດ້ທົດລອງກັບພວກແມ່ຍິງ ເຮົາກະລອງທົດລອງໃຫ້ກັບເດັກນ້ອຍເບິ່ງມື້ໜຶ່ງ ຫຼື ສອງມື້ ແລ້ວເບິ່ງວ່າ ຫຼັງຈາກທີ່ໄດ້ທົດລອງແລ້ວ ພວກເຮົາກໍຈະມີການສັງເກດການ ເພາະວ່າອັນນີ້ກໍຈະເປັນສິ່ງທີ່ສຳຄັນ ເພາະວ່າມັນຈະຖືວ່າເປັນສິ່ງທີ່ດີໃນການທີ່ຈະປ້ອງກັນການເສຍຊີວິດຂອງເດັກນ້ອຍໃນຕອນເວລາທີ່ເກີດ. ແລະ ເລື່ອງກ່ຽວກັບ ມັນມີຄວາມເຊື່ອເນາະ ກໍຄືວ່ານົມແມ່ນີ້ເອົາໄວ້ແຕ່ໃຫ້ຜົວແມ່ ບໍ່ໃຫ້ເອົາໄວ້ເດັກນ້ອຍ. ອັນນີ້ກໍຈະເປັນຄວາມເຊື່ອອີກໂຕໜຶ່ງ. ພວກເຮົາກໍຄິດວ່າ ພວກເຮົາຄິດວ່າມີບັນຫາ ດັ່ງນັ້ນພວກເຮົາຈຶ່ງຈຳເປັນຕ້ອງເຂົ້າໄປແຊກແຊງໃຫ້ຄວາມຮູ້ຂອງພວກເຂົາເຈົ້າ ເພາະວ່າການໃຫ້ນົມເດັກນ້ອຍນີ້ມັນໜ້ອຍ ແຕ່ວ່າປະເທດລາວພວກເຮົາກໍຍັງບໍ່ຄ່ອຍມີຂໍ້ມູນ ເຮົາຈຶ່ງຈຳເປັນທີ່ຈະຕ້ອງທຳການສຳຫຼວດ ເຮົາຈຶ່ງເຫັນຄວາມແຕກຕ່າງເນາະ ລະຫວ່າງຊົນນະບົດກັບໃນເມືອງ. ຂ້າພະເຈົ້າກໍຢາກຈະຮູ້ວ່າປະເທດອື່ນນີ້ເປັນແບບໃດ. ອັນນີ້ກໍຈະເປັນຄອມເມັນຂອງຂ້າພະເຈົ້າ. ຕໍ່ໄປ ທ່ານເທເຣຊີ ໂມບິລິຊີ ໂອເຄ ກໍຂໍຂອບໃຈເນາະ ທ່ານອາດຸນຍາທີ່ມາເປັນຜູ້ດຳເນີນລາຍການ. ຕອນນີ້ກໍຕ້ອງຂໍຂັດຈັງຫວະ ເພາະວ່າເຮົາກໍໝົດເວລາແລ້ວ. ກໍຂໍຂອບໃຈຜູ້ທີ່ເປັນຜູ້ນຳສະເໜີ presenter ຂອງພວກເຮົາ ທີ່ໄດ້ສະຫຼະເວລາໃນການກຽມສະໄລ ແລ້ວກໍມາຕອບຄຳຖາມ. ຕອບຄຳຖາມຈາກຜູ້ເຂົ້າຮ່ວມກອງປະຊຸມນີ້ ແລ້ວກະພວກເຮົາກະຈະສະຫຼຸບວ່າໂຕໃດມັນເປັນໄປໄດ້ດີ ເລື່ອງກ່ຽວກັບຂັ້ນຕອນ review process ໃນສາມປະເທດທີ່ເວົ້າມາໃນມື້ນີ້ ແລ້ວກະເບິ່ງວ່າສິ່ງທ້າທາຍມີແນວໃດແດ່. ມີຜູ້ໃດທີ່ຕ້ອງການທີ່ຈະໃຫ້ເວັບບິນາໂຕນີ້ເນາະ ເອົາໄປແນະນຳປະເທດອື່ນໆ ທີ່ກຳລັງ review national guideline ຂອງເພິ່ນຢູ່ ເພາະວ່າຕອນນີ້ກໍມີຫຼາຍປະເທດກຳລັງ review ຢູ່ໃນເວລານີ້. ອັນນີ້ກໍຫວັງວ່າເວັບບິນາມື້ນີ້ຈະເປັນປະໂຫຍດກັບພວກທ່ານ ແລ້ວກະຢາກຈະສະຫຼຸບກໍຄືວ່າ ສະໄລ ແລະກະການບັນທຶກສຽງ ກະຈະ ເອົາໄປແຊໃຫ້ກັບທ່ານຫຼັງຈາກການປະຊຸມໃນມື້ນີ້. ກໍຂໍຂອບໃຈທີ່ມາເຂົ້າຮ່ວມການປະຊຸມເວັບບິນາຂອງພວກເຮົາ. ສະບາຍດີ.